ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອາລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນອັງຄານທີ 6 ມັງກອນ 2026 ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍເອກະສັນ ທິບພະຈັກ. ເຈົ້າ ສະບາຍດີ. ສະບາຍດີຕອນເຊົ້າ. ເຈົ້າ ອາກາດອາທິດນີ້ເພິ່ນວ່າອາດຈະເຢັນເດ້. ເຢັນ ອາດຈະເຢັນໄປເລື້ອຍໆ ເຢັນໄປເລື້ອຍໆ ໃນຊ່ວງນີ້. ເຈົ້າ ເຈົ້າ ສະນັ້ນຮັກສາສຸຂະພາບກັນແດ່ເນາະ. ພໍ້ກັນມື້ນີ້ພວກເຮົາກໍມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ ໂດຍສະເພາະມີບົດຫວນຄືນກ່ຽວກັບກອງປະຊຸມໃຫຍ່ຂອງພັກ ເຈົ້າ ເນາະ ຄັ້ງທີ 2 ນີ້ ມີຄວາມເປັນມາຄືໃດ ມີເນື້ອໃນອັນໃດທີ່ວ່າໜ້າສົນໃຈ ມື້ນີ້ສາມາດຕິດຕາມນຳກັນໄດ້. ເຈົ້າ ພ້ອມດຽວກັນນັ້ນ ເຮົາກໍຍັງມີທາງເຈົ້າໜ້າທີ່ກົມໃຫຍ່ຕຳຫຼວດ ເພິ່ນກໍມີຄວາມພ້ອມ 100% ໃນການຮັບປະກັນຄວາມປອດໄພໃນການຮັບໃຊ້ກອງປະຊຸມໃຫຍ່ໃນຄັ້ງນີ້. ເຈົ້າ ໃນເວລານີ້ພວກເຮົາມາເລີ່ມທີ່ຄະນະຜູ້ແທນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ໄດ້ເຂົ້າວາງພວງມາລາ ແລະ ກະຕ່າດອກໄມ້ຢູ່ສະຖານທີ່ສຳຄັນ ເພື່ອສະແດງຄວາມເຄົາລົບ ແລະ ຮູ້ບຸນຄຸນຕໍ່ບັນພະບຸລຸດທີ່ເສຍສະຫຼະເພື່ອຊາດ. ໃນຕອນເຊົ້າຂອງວັນທີ 5 ມັງກອນ 2026 ກ່ອນດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ຄະນະຜູ້ແທນກອງປະຊຸມໄດ້ເຂົ້າວາງພວງມາລາທີ່ອະນຸສາວະລີນັກຮົບນິລະນາມ, ເຊິ່ງໄດ້ຈັດແບ່ງອອກເປັນສອງຊຸດ ຄືຊຸດທຳອິດແມ່ນຄະນະບໍລິຫານງານສູນກາງພັກ ນຳໂດຍສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ ແລະ ຕາມດ້ວຍຊຸດທີສອງ ຕາງໜ້າຈາກສູນກາງ ແລະ ທ້ອງຖິ່ນ ນຳໂດຍພົນໂທ ແສງນວນ ໄຊຍະລາດ ເລຂາຄະນະບໍລິຫານງານພັກ ສະຫະພັນນັກຮົບເກົ່າແຫ່ງຊາດລາວ ເພື່ອເປັນການສະແດງເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນ ເຖິງຄຸນງາມຄວາມດີ, ນ້ຳໃຈຕໍ່ສູ້ຢ່າງພິລະອາດຫານ ແລະ ບໍ່ຍອມຈຳນົນຂອງບັນພະບຸລຸດລາວ ກໍຄືບັນດານັກຮົບປະຕິວັດຂອງລາວທີ່ເສຍສະຫຼະຊີວິດເລືອດເນື້ອ ເພື່ອພາລະກິດປະຕິວັດຢ່າງອົງອາດກ້າຫານ ພາຍໃຕ້ການນຳພາຊີ້ນຳຂອງພັກປະຊາຊົນປະຕິວັດລາວ ຈົນສາມາດຍາດໄດ້ໄຊຊະນະ ແລະ ປະກາດເອກະລາດ ສະຖາປະນາເປັນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຈາກນັ້ນຄະນະຜູ້ແທນໄດ້ສືບຕໍ່ວາງກະຕ່າດອກໄມ້ທີ່ໜ້າຮູບປັ້ນຂອງປະທານໄກສອນ ພົມວິຫານ ເພື່ອສະແດງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນ ແລະ ສັນລະເສີນເຖິງຄຸນງາມຄວາມດີ ແລະ ຜົນງານອັນໃຫຍ່ຫຼວງຂອງປະທານໄກສອນ ພົມວິຫານ ທີ່ໄດ້ອຸທິດຕະຫຼອດຊີວິດເພື່ອຜົນປະໂຫຍດລວມຂອງຊາດ. ປະທານແມ່ນນັກຮັກຊາດຜູ້ຍິ່ງໃຫຍ່, ແມ່ນລູກຜູ້ປະເສີດຂອງປະຊາຊົນລາວບັນດາເຜົ່າ, ແມ່ນນັກປະຕິວັດຜູ້ດີເລີດ, ເປັນຜູ້ນຳສູງສຸດຂອງການປະຕິວັດລາວ ທີ່ມີຄວາມປີຊາສາມາດ, ຄວາມສະຫຼາດຫຼັກແຫຼມ, ມີໄຫວພິບອັນແຫຼມຄົມ, ມີນ້ຳໃຈຕໍ່ສູ້ເດັດດ່ຽວໜຽວແໜ້ນ, ເປັນຜູ້ນຳທີ່ແສນເຄົາລົບຮັກຂອງພັກ, ຂອງລັດ, ຂອງປະຊາຊົນ ແລະ ເປັນວີລະບຸລຸດທີ່ໄດ້ອຸທິດຕົນເພື່ອພາລະກິດປົດປ່ອຍຊາດ, ກໍຄືພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຊີວິດ ແລະ ພາລະກິດປະຕິວັດລາວຂອງປະທານໄກສອນ ພົມວິຫານ ໄດ້ຕິດພັນຢ່າງສະໜິດແໜ້ນກັບການຂະຫຍາຍຕົວຂອງພັກ ແລະ ຂອງການປະຕິວັດເຮົາ. ປະທານໄດ້ນຳເອົາການປະຕິວັດລາວກ້າວຂຶ້ນເທື່ອລະກ້າວ ຈົນສາມາດຍາດເອົາໄຊຊະນະຢ່າງສົມບູນ ແລະ ນຳພາພາລະກິດປ່ຽນແປງໃໝ່ຮອບດ້ານ ແລະ ມີຫຼັກການຂອງພັກ ເພື່ອສ້າງປະຖົມປັດໄຈກ້າວຂຶ້ນສູ່ສັງຄົມນິຍົມຢ່າງໜັກແໜ້ນ ແລະ ມີໄຊ. ພ້ອມກັນນັ້ນກໍຍຶດໝັ້ນຄຳຂວັນທີ່ວ່າ ປະທານໄກສອນ ພົມວິຫານ ທີ່ແສນເຄົາລົບຮັກ ຍືນຍົງຄົງຕົວໃນພາລະກິດປະຕິວັດອັນຍິ່ງໃຫຍ່ຂອງພວກເຮົາກາລະນານ. ກອງປະຊຸມຄົບຄະນະຄັ້ງທີ 13 ຂອງຄະນະບໍລິຫານງານສູນກາງພັກສະໄໝທີ 11. ໃນວັນທີ 5 ມັງກອນ 2026 ຄະນະບໍລິຫານງານສູນກາງພັກໄດ້ດຳເນີນກອງປະຊຸມຄົບຄະນະຄັ້ງທີ 13 ສະໄໝທີ 11 ພາຍໃຕ້ການເປັນປະທານຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ປະທານປະເທດ, ໂດຍການເຂົ້າຮ່ວມຂອງບັນດາສະຫາຍຄະນະບໍລິຫານງານສູນກາງພັກສະໄໝທີ 11. ກອງປະຊຸມຄັ້ງນີ້ເປັນກອງປະຊຸມທີ່ມີຄວາມໝາຍສຳຄັນ ແລະ ຖືເປັນກອງປະຊຸມສູນກາງຄັ້ງສຸດທ້າຍສະໄໝທີ 11 ເພື່ອຮັບຟັງການລາຍງານ, ປຶກສາຫາລື ແລະ ໃຫ້ທິດຊີ້ນຳຕໍ່ການກະກຽມຄວາມພ້ອມຮອບດ້ານ ເພື່ອກ້າວເຂົ້າສູ່ການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ເຊິ່ງຈະຈັດຂຶ້ນໃນລະຫວ່າງວັນທີ 6 ຫາທີ 8 ມັງກອນ 2026 ນີ້ ທີ່ຫໍປະຊຸມແຫ່ງຊາດ. ຄະນະບໍລິຫານງານສູນກາງພັກໄດ້ພ້ອມກັນຕີລາຄາວ່າ ຜ່ານການຮ່າງຫາກະກຽມວຽກງານຕ່າງໆ ທີ່ອະນຸກຳມະການກ່ຽວຂ້ອງໄດ້ດຳເນີນການມາຢ່າງເປັນລະບົບ ແລະ ເປັນຂະບວນການກວ້າງຂວາງຢ່າງຕໍ່ເນື່ອງ, ມາຮອດເວລານີ້ ຖືໄດ້ວ່າມີຄວາມພ້ອມທີ່ສຸດແລ້ວ. ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈະໄດ້ດຳເນີນພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ, ເຊິ່ງຈະມີຜູ້ແທນເຂົ້າຮ່ວມທັງໝົດ 834 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທົ່ວປະເທດ ຈຳນວນ 421,865 ສະຫາຍ. ຖືເປັນກອງປະຊຸມທີ່ມີຄວາມໝາຍສຳຄັນປະຫວັດສາດ, ເປັນບາດລ້ຽວສຳຄັນໃນການສືບຕໍ່ຍູ້ແຮງການຜັນຂະຫຍາຍແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກສູ່ລວງເລິກ, ສ້າງການຫັນປ່ຽນທີ່ແຂງແຮງ, ເລິກເຊິ່ງ, ຮອບດ້ານ ໃນການນຳຂອງພັກປະຊາຊົນປະຕິວັດລາວ ແລະ ເປັນບັ້ນສະຫຼຸບຖອດຖອນບົດຮຽນຈາກພຶດຕິກຳຕົວຈິງ ແລະ ເປັນຂີດໝາຍທາງການເມືອງ, ແນໃສ່ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ ເພື່ອບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມ. ໃນໂອກາດສຸດທ້າຍ, ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຕີລາຄາສູງ ຕໍ່ການກະກຽມຢ່າງເປັນລະບົບຄົບຊຸດໃນໄລຍະຜ່ານມາ, ເຊິ່ງເປັນຂະບວນການກະກຽມຢ່າງກວ້າງຂວາງ, ຟົດຟື້ນຂອງກຳລັງມະຫາສາມັກຄີທົ່ວປວງຊົນ, ພ້ອມທັງເປັນການສະແດງໃຫ້ເຫັນເຖິງຜົນສຳເລັດການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ສະໄໝທີ 11 ຂອງພັກຢ່າງຮອບດ້ານ, ເພື່ອປະກອບສ່ວນ ແລະ ສ້າງພື້ນຖານທີ່ໜັກແໜ້ນ ກ້າວເຂົ້າສູ່ການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃຫ້ໄດ້ຮັບຜົນສຳເລັດຕາມຄາດໝາຍທີ່ວາງໄວ້. ກອງປະຊຸມຄົບຄະນະຂອງຄະນະບໍລິຫານງານສູນກາງພັກຄັ້ງນີ້ ຖືເປັນກອງປະຊຸມທີ່ມີຄວາມໝາຍສຳຄັນ ແລະ ກະຖືເປັນກອງປະຊຸມສູນກາງຄັ້ງສຸດທ້າຍໃນສະໄໝທີ 11 ເຊິ່ງພວກເຮົາຈະໄດ້ຮັບຟັງລາຍງານຄວາມຄືບໜ້າໃນການກະກຽມຄວາມພ້ອມຮອບດ້ານ. ທີ່ຜ່ານມາພວກເຮົາກໍໄດ້ລາຍງານຫຼາຍເທື່ອແລ້ວ, ກໍໄດ້ປະກອບຄວາມຄິດຄວາມເຫັນໃສ່ການກຽມພ້ອມການເປີດກອງປະຊຸມໃຫຍ່ຄັ້ງທີ 12 ຂອງພັກ. ແຕ່ວ່າເທື່ອນີ້ແມ່ນເທື່ອສຸດທ້າຍ, ພວກເຮົາຈະໄດ້ກວດກາຄືນຕື່ມອີກຄັ້ງໜຶ່ງ ແລະ ກໍຕົກລົງບັນຫາເທື່ອສຸດທ້າຍ ເພື່ອກຽມເຂົ້າສູ່ກອງປະຊຸມຂອງພັກຄັ້ງທີ 12 ຂອງພວກເຮົາ. ບັນດາສະຫາຍທີ່ຮັກແພງ, ກອງປະຊຸມຄັ້ງນີ້ຈະໄດ້ພ້ອມກັນສຸມໃສ່ສອງບັນຫາເທົ່ານັ້ນ. ໜຶ່ງ, ຟັງລາຍງານ ແລະ ປຶກສາຫາລືຕົກລົງໃຫ້ທິດຊີ້ນຳຕື່ມອີກໃນການກຽມດຳເນີນກອງປະຊຸມຄັ້ງທີ 12 ຂອງພັກ. ສອງ, ຈະຟັງລາຍງານກ່ຽວກັບຜູ້ແທນເຂົ້າຮ່ວມກອງປະຊຸມໃຫຍ່ ແລະ ຜ່ານຈຳນວນ ແລະ ລາຍຊື່ກ່ຽວກັບບຸກຄະລາກອນທີ່ຈະສະໝັກຮັບເລືອກຕັ້ງເຂົ້າໃນຄະນະບໍລິຫານງານສູນກາງພັກຄັ້ງທີ 12. ທັງສອງບັນຫາລ້ວນແຕ່ມີຄວາມສຳຄັນ ແລະ ເປັນໃຈກາງຂອງກອງປະຊຸມໃຫຍ່ຂອງພວກເຮົາທີ່ຈະມາເຖິງນີ້. ດ້ວຍຈິດໃຈແຫ່ງຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງອັນມີກຽດຂອງສູນກາງພັກເຮົາ, ຂ້າພະເຈົ້າຮຽກຮ້ອງມາຍັງບັນດາສະຫາຍ ຈົ່ງເອົາໃຈໃສ່ ຄົ້ນຄວ້າ ແລະ ປະກອບຄວາມເຫັນຕໍ່ວຽກງານທີ່ຈະສະເໜີຕໍ່ກອງປະຊຸມສູນກາງໃນມື້ນີ້ ຫຼືວ່າບັນຫາໃດທີ່ເຫັນວ່າບໍ່ທັນມີຄວາມເປັນເອກະພາບກັນສູງ ກໍໃຫ້ຍົກຂຶ້ນມາເພື່ອປຶກສາຫາລືກັນ. ບັນດາແຂວງ ແລະ ທະນາຄານການຄ້າຕ່າງປະເທດລາວມະຫາຊົນ ໄດ້ມອບເງິນ ແລະ ເຄື່ອງອຸປະຖຳເຂົ້າໃນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ເພື່ອເປັນການປະກອບສ່ວນເຂົ້າໃນການຈັດຕັ້ງປະຕິບັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃຫ້ມີຄວາມສຳເລັດຢ່າງຈົບງາມ, ວັນທີ 5 ມັງກອນ 2026 ບັນດາອົງການປົກຄອງແຂວງ ແລະ ທະນາຄານທຸລະກິດຂອງລັດ ໄດ້ນຳເອົາເງິນສົດ ແລະ ເຄື່ອງອຸປະຖຳຈຳນວນໜຶ່ງ ມາມອບໃຫ້ຄະນະຮັບຜິດຊອບກອງປະຊຸມໃຫຍ່, ຕາງໜ້າຮັບໂດຍທ່ານ ສັນຕິພາບ ພົມວິຫານ ລັດຖະມົນຕີກະຊວງການເງິນ. ພາກສ່ວນທີ່ນຳເອົາເງິນມາມອບໃຫ້ຄັ້ງນີ້ ປະກອບມີທະນາຄານການຄ້າຕ່າງປະເທດລາວມະຫາຊົນ ມອບເງິນ ແລະ ເຄື່ອງທີ່ລະນຶກຕ່າງໆ ລວມມູນຄ່າ 300 ລ້ານກວ່າກີບ, ຕາງໜ້າມອບໂດຍທ່ານນາງ ສາຍສະໝອນ ຈັນທະຈັກ ຜູ້ອຳນວຍການທະນາຄານການຄ້າຕ່າງປະເທດລາວມະຫາຊົນ. ແຂວງໄຊສົມບູນ ມອບເງິນ 200 ລ້ານກີບ ພ້ອມດ້ວຍໝາກກ້ຽງ 2,000 ກິໂລກຣາມ, ຕາງໜ້າມອບໂດຍທ່ານ ພອຍຄຳ ຮຸ່ງບຸນຍວງ ເລຂາພັກແຂວງໄຊສົມບູນ. ການມອບເງິນ ແລະ ເຄື່ອງອຸປະຖຳໃນຄັ້ງນີ້ ເປັນການສະແດງອອກເຖິງຄ ຄວາມຮັບຜິດຊອບຕໍ່ພາລະກິດຂອງພັກ ແລະ ປະເທດຊາດ, ພ້ອມທັງເປັນການສ້າງຂະບວນການອັນຟົດຟື້ນ ເພື່ອຕ້ອນຮັບກອງປະຊຸມໃຫຍ່ຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໃຫ້ມີເນື້ອໃນ ແລະ ມີຜົນສຳເລັດ. ໂອກາດນີ້ ທ່ານ ສັນຕິພາບ ພົມວິຫານ ໄດ້ຕາງໜ້າໃຫ້ລັດຖະບານລາວ ສະແດງຄວາມຂອບໃຈຕໍ່ພາກສ່ວນທີ່ເຫັນໄດ້ເຖິງຄວາມສຳຄັນ ນຳເອົາເງິນມາມອບໃຫ້ໃນຄັ້ງນີ້, ເຊິ່ງເປັນການປະກອບສ່ວນເຮັດໃຫ້ບັ້ນດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ໄດ້ດຳເນີນໄປຢ່າງຫຼົ່ງລ່ຽນ ແລະ ປະສົບຜົນສຳເລັດຕາມເປົ້າໝາຍທີ່ວາງໄວ້, ພ້ອມທັງຢືນຢັນວ່າຈະນຳເອົາເງິນທີ່ໄດ້ຮັບໃນຄັ້ງນີ້ໄປໝູນໃຊ້ໃຫ້ເກີດປະໂຫຍດສູງສຸດ, ກໍຄືເຮັດໃຫ້ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ດຳເນີນໄປດ້ວຍຜົນສຳເລັດ, ປາສະຈາກຂໍ້ຂາດຕົກບົກຜ່ອງ ແລະ ອື່ນໆ. ທ່ານຜູ້ຊົມທີ່ເຄົາລົບ, ນະຄອນຫຼວງວຽງຈັນໄດ້ມີການປະດັບປະດາທຸງຊາດ, ທຸງພັກ ແລະ ຕິດຄຳຂວັນເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ. ຕາມການໃຫ້ສຳພາດຂອງທ່ານ ປັນຍາ ມະນີວົງ ຫົວໜ້າຫ້ອງການຄຸ້ມຄອງ ແລະ ບໍລິຫານຕົວເມືອງວຽງຈັນ ຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ, ໃນໄລຍະທີ່ຜ່ານມາໃນປີ 2025 ໃນນາມຫ້ອງການທີ່ກ່ຽວຂ້ອງ ທັງເປັນອະນຸກຳມະການປະດັບປະດາສະຖານທີ່ໃນຕົວເມືອງ ເພື່ອຮັບໃຊ້ໃຫ້ແກ່ວັນສຳຄັນຕ່າງໆຂອງຊາດ, ຂອງພັກ, ເປັນຕົ້ນແມ່ນສາມວັນປະຫວັດສາດຂອງຊາດ, ເຫັນວ່າມີຜົນສຳເລັດຢ່າງໜ້າເພິ່ງພໍໃຈ. ສະນັ້ນ, ເພື່ອຮັບໃຊ້ໃຫ້ແກ່ການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກນີ້, ມາຮອດປັດຈຸບັນ, ພາກສ່ວນກ່ຽວຂ້ອງໄດ້ປຸກລະດົມການສ້າງຂະບວນການຕ່າງໆ ເພື່ອຄຳນັບຮັບຕ້ອນ, ເປັນຕົ້ນແມ່ນໄດ້ພ້ອມກັນປະດັບປະດາດ້ວຍດອກໄມ້ໄຟແສງສີ, ປັກທຸງຊາດ, ທຸງພັກ, ທຸງທິວ ຢູ່ແຄມຖະໜົນຫົນທາງ ແລະ ສະຖານທີ່ສຳຄັນຕ່າງໆໃນຕົວເມືອງ ແລະ ນອກເມືອງ ແລະ ສະຖານທີ່ທ່ອງທ່ຽວ ຕະຫຼອດຮອດສວນສາທາລະນະທີ່ສຳຄັນອື່ນໆ ເພື່ອສະແດງເຖິງຄວາມເອກອ້າງທະນົງໃຈ ແລະ ຄວາມເປັນຊາວລາວ ຜ່ານສາຍຕາໃຫ້ແຂກທັງພາຍໃນ ແລະ ຕ່າງປະເທດ ໄດ້ເຫັນຄວາມຮຸ່ງເຮືອງສີວິໄລຂອງປະເທດຊາດລາວເຮົາ. ຖືວ່າໄລຍະຜ່ານມາໃນປີ 2025 ຕໍ່ກັບ ເພື່ອຕ້ອນຮັບວັນສຳຄັນຕ່າງໆ ຄືສາມວັນປະຫວັດສາດຫັ້ນເນາະ, ໂດຍສະເພາະເຮົາເລີ່ມແຕ່ຕົ້ນປີພຸ້ນແຫຼະ ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລ້ວກໍວັນຄ້າຍວັນເກີດທ່ານປະທານໄກສອນຄົບຮອບ 105 ປີຫັ້ນ ຖືວ່າທາງຫ້ອງການ ຄປຕ ກໍເປັນເຈົ້າການຫັ້ນແຫຼະເນາະ ຖືວ່າໃນການຮັບຜິດຊອບຕໍ່ວຽກງານອະນາໄມຕົວເມືອງ, ວຽກງານເກັບມ້ຽນຂີ້ເຫຍື້ອ, ວຽກງານປະດັບປະດາຕົວເມືອງ. ເຮົາກໍໃນນາມນະຄອນຫຼວງວຽງຈັນກໍໄດ້ປະດັບປະດາຈຸດສຳຄັນໆຕ່າງໆໃນຕົວເມືອງເນາະ, ໂດຍສະເພາະການຕິດທຸງພັກທຸງຊາດ, ຕິດທຸງຊຸມຕາມສວນສາທາລະນະ, ຕາມມຸມ, ຕາມສາມແຍກຕ່າງໆ, ປະດັບທຸງຕາມເສົາໄຟເນາະ, ປະດັບໄຟເຍືອງທາງ, ປະດັບໄຟຕາມສວນ ເພື່ອໃຫ້ຕົວເມືອງມີຄວາມສວຍງາມ ຕ້ອນຮັບວັນສຳຄັນຕ່າງໆໃນປີ 2025 ເພື່ອເປັນການຕ້ອນຮັບກອງປະຊຸມໃຫຍ່ຂອງພັກເນາະ ຄັ້ງທີ 12 ຫັ້ນເນາະ ທີ່ຈະເປີດໃນມໍ່ໆນີ້ ໃນນາມຫ້ອງການ ຄປຕ ກໍຄືນະຄອນຫຼວງວຽງຈັນ ແມ່ນຈະໄດ້ສືບຕໍ່ເນາະ ໃນການປະດັບປະດາຕົວເມືອງ ເພາະວ່າເຮົາກໍໄດ້ປະດັບປະດາຜ່ານມາແລ້ວໃນໄລຍະທ້າຍປີຫັ້ນເນາະ ຈະໄດ້ສືບຕໍ່ ໂດຍສະເພາະແມ່ນປະດັບປະດາທຸງຊາດທຸງພັກເນາະ ຈະໄດ້ມີການປ່ຽນທຸງ ໂດຍສະເພາະທຸງທີ່ມີຄວາມເກົ່າເນາະ ຄວາມຂາດ ແມ່ນທຸງສີ ຊີດສີຈາງເນາະ ຈະໄດ້ມີການປ່ຽນ ແລ້ວກໍກວດກາຄືນກ່ຽວກັບການປະດັບປະດາຜ່ານມາເນາະ ແຕ່ລະຈຸດ ລວມທັງການຂຶ້ນຄຳຂວັນເນາະ ຄຳຂວັນເພື່ອຕ້ອນຮັບກອງປະຊຸມຕາມຈຸດຕ່າງໆໃນຕົວເມືອງ ເພື່ອເຮັດໃຫ້ຕົວເມືອງມີຄວາມຟົດຟື້ນ ໃນຂະບວນການຕ້ອນຮັບກອງປະຊຸມເຮົາ. ນອກຈາກນັ້ນກໍໄດ້ຂຶ້ນຈໍທັງ ຂຶ້ນຄຳຂວັນເທິງຈໍ LED ທັງໝົດ 10 ກວ່າຈຸດໃນຕົວເມືອງເນາະ ເພື່ອເປັນການຕ້ອນຮັບກອງປະຊຸມ ແລ້ວກໍມີການປະສານງານລະຫວ່າງນະຄອນຫຼວງກັບເມືອງເນາະ ເພື່ອໃຫ້ເມືອງມີສ່ວນຮ່ວມ ເພື່ອໃຫ້ສັງຄົມມີສ່ວນຮ່ວມໃນການປະດັບປະດາ ໃຫ້ມີບັນຍາກາດຟົດຟື້ນທົ່ວນະຄອນຫຼວງວຽງຈັນ ເພື່ອຕ້ອນຮັບກອງປະຊຸມໃຫຍ່ເຮົານີ້ເຈົ້າ. ນອກຈາກໃນຕົວເມືອງ ແລະ ນອກເມືອງແລ້ວ, ບັນດາບ້ານກໍໄດ້ພ້ອມກັນເອົາໃຈໃສ່ຮັກສາຄວາມສະອາດ, ໂດຍສະເພາະຜູ້ທີ່ມີເຮືອນຕິດຢູ່ແຄມທາງ ຍັງໄດ້ປະດັບປະດາປັກທຸງຊາດ, ທຸງພັກ, ທຸງທິວຢ່າງສວຍງາມເຊັ່ນດຽວກັນ. ແລະ ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຈະຈັດຂຶ້ນໃນລະຫວ່າງວັນທີ 6 ຫາທີ 8 ມັງກອນ 2026 ຢູ່ນະຄອນຫຼວງວຽງຈັນ ພາຍໃຕ້ຄຳຂວັນ ຍົກສູງບົດບາດການນຳພາທີ່ເຂັ້ມແຂງຂອງພັກ, ຕັ້ງໜ້າສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນ, ກ້າວຂຶ້ນສູ່ສັງຄົມນິຍົມ. ທ່ານຜູ້ຊົມທີ່ເຄົາລົບ, ເວົ້າເຖິງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ກໍມີ ຜູ້ແທນຈາກທົ່ວປະເທດເນາະ ເຈົ້າ ມາຮ່ວມກອງປະຊຸມ. ສະນັ້ນແລ້ວເຮົາຕ້ອງມີສະຖານທີ່ໄວ້ຮອງຮັບໃຫ້ແກ່ເພິ່ນເນາະ. ເຈົ້າ ເຊິ່ງທາງໂຮງແຮມລາຊະວົງວັນດາວິສຕາ ຢູ່ບ້ານຈອມມະນີ ເມືອງໄຊເສດຖາ ນະຄອນຫຼວງວຽງຈັນ ກໍເປັນໂຮງແຮມໜຶ່ງທີ່ຮອງຮັບໃຫ້ແກ່ບັນດາແຂກທີ່ເດີນທາງມາຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ວັນທີ 6 ຫາວັນທີ 8 ມັງກອນນີ້. ທ່ານ ສົມຫວັງ ວັນນະສັກ ຜູ້ຈັດການພະແນກການຕະຫຼາດໂຮງແຮມລາຊະວົງວັນດາວິສຕາ ໄດ້ກ່າວວ່າ ເປັນຄວາມພາກພູມໃຈທີ່ສຸດ ທີ່ຄະນະຜູ້ແທນທີ່ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ທີ່ໄດ້ມາພັກເຊົາຢູ່ໂຮງແຮມ, ໂດຍສະເພາະແມ່ນຄະນະຜູ້ແທນຈາກແຂວງໄຊຍະບູລີຈຳນວນ 28 ທ່ານ, ແຂວງວຽງຈັນ 30 ທ່ານ ແລະ ແຂວງສະຫວັນນະເຂດ 43 ທ່ານ, ແຂວງອັດຕະປື 20 ທ່ານ, ລວມທັງໝົດ 121 ທ່ານ. ນອກນັ້ນຍັງມີທີມງານອ້າຍນ້ອງປ້ອງກັນທີ່ເວນຍາມຢູ່ໂຮງແຮມອີກຈຳນວນໜຶ່ງ. ເປີດໃຫ້ໃຊ້ບໍລິການປີ 2024 ເນາະ ວັນທີ 19 ເດືອນ 6 ເປັນຕົ້ນມາ. ເນື່ອງຈາກນັ້ນມາ ພວກເຮົາກໍຈະໄດ້ຮັບໃຊ້ທາງຝ່າຍລັດຖະບານເຮົາແຫຼະເປັນຫຼັກເນາະ, ທາງຝ່າຍລັດຖະບານເຮົາເປັນຫຼັກເນາະ. ໂຮງແຮມຂອງພວກເຮົານີ້ທັງໝົດມີຢູ່ 37 ຊັ້ນ, 37 ຊັ້ນ, ໃນນັ້ນຫ້ອງນອນຂອງພວກເຮົາຈະມີຢູ່ຊັ້ນ 7 ຫາຊັ້ນ 31 ລວມທັງໝົດມີຢູ່ 272 ຫ້ອງເນາະ. ນອກເໜືອນັ້ນແລ້ວ ພວກເຮົາຈະແຍກ ຕ້ອງແບ່ງວ່າ ພວກເຮົາຈະມີ Ambassador ສີ່ຫ້ອງ ແລະ President ສອງຫ້ອງ. ນອກເໜືອນັ້ນຈະເປັນຫ້ອງສູດ ຫ້ອງ Standard ເນາະ. ແລ້ວສ່ວນຊັ້ນໜຶ່ງຂອງພວກເຮົາຈະມີຫ້ອງເຄົາເຕີຕ້ອນຮັບພະນັກງານ ແລ້ວກໍຫ້ອງອາຫານເນາະ ຊື່ວ່າ ADD ເນາະ. ນອກນັ້ນ ຊັ້ນສອງຂອງພວກເຮົາກໍຍັງມີຫ້ອງອາຫານສ່ວນໂຕ ແລະ ຫ້ອງອາຫານລວມ ແລະ ພວກເຮົາຍັງມີຫ້ອງອາຫານມຸສລິມອີກດ້ວຍເນາະ ຕົວນີ້ເນາະ. ແລ້ວກໍຊັ້ນສາມ ພວກເຮົາຈະມີຫ້ອງປະຊຸມ, ຫ້ອງປະຊຸມຂອງພວກເຮົາທັງໝົດຈະມີຢູ່ 11 ຫ້ອງເນາະ, ຈະຫ້ອງວຽນທຽນຈະຢູ່ຊັ້ນສາມ, ຟັງຊັນຈະຢູ່ຊັ້ນຫ້າ ແລ້ວກໍມີດຕິງຣູມຫັ້ນ ເຮົາຈະມີຢູ່ເຈັດຫ້ອງ. ນອກເໜືອນັ້ນແລ້ວ ຫ້ອງໃຫຍ່ສຸດຂອງພວກເຮົາຈະຢູ່ຊັ້ນ 3A ເນາະ, ຈະແມ່ນ 730 ສະແຄວແມັດເຕີເນາະ, ບັນຈຸໄດ້ແຂກຢູ່ ຮັບໄດ້ເຖິງ 600 ທ່ານເນາະ. ໃນນັ້ນ ຊັ້ນນັ້ນພວກເຮົາຍັງມີຫ້ອງອາຫານສ່ວນໂຕອີກດ້ວຍເນາະ, ແລ້ວກໍຈະມີຫ້ອງຄົວເນາະ. ນອກເໜືອນັ້ນແລ້ວ ຊັ້ນຫົກພວກເຮົາຍັງຈະມີເປັນເຮວຕີ້ຄລັບ ເຊັ່ນວ່າສະລອຍນ້ຳ, ອອກກຳລັງກາຍ, ສະປາເນາະ ຕ່າງໆເນາະ. ແລ້ວເໜືອນັ້ນແລ້ວ ພວກເຮົາຍັງມີຫ້ອງອາຫານ VVIP ຂອງພວກເຮົາຢູ່ຊັ້ນ 35 ພວກເຮົາຈະມີຢູ່ສີ່ຫ້ອງເນາະ, ຈະມີຫ້ອງລ້ານຊ້າງ, ສະຫວັນນະເຂດ, ຫຼວງພະບາງ, ຈຳປາສັກເນາະ. ນອກເໜືອນັ້ນແລ້ວ ຊັ້ນ 36 ພວກເຮົາຍັງມີ KTV ຢູ່ສາມຫ້ອງເນາະ. ໃນໄລຍະຜ່ານມາ, ໂຮງແຮມແມ່ນໄດ້ຕ້ອນຮັບຄະນະຜູ້ແທນທັງພາຍໃນ ແລະ ຕ່າງປະເທດຫຼາຍຄັ້ງ, ໂດຍສະເພາະແມ່ນຄະນະຜູ້ແທນທີ່ມາຮ່ວມກອງປະຊຸມລະດັບອາຊຽນຂອງບັນດາປະເທດເພື່ອນມິດ. ສາເຫດທີ່ບັນດາຄະນະຜູ້ແທນມາພັກເຊົາຢູ່ແຫ່ງນີ້ ກໍຍ້ອນວ່າໂຮງແຮມມີສິ່ງອຳນວຍຄວາມສະດວກຫຼາຍດ້ານ, ໂດຍສະເພາະແມ່ນຕັ້ງຢູ່ແຄມເສັ້ນທາງໃຫຍ່, ມີສະຖານທີ່ກວ້າງຂວາງ ແລະ ທີ່ສຳຄັນແມ່ນເໝາະກັບຫໍປະຊຸມແຫ່ງຊາດ, ສະດວກສະບາຍໃນການເດີນທາງ ແລະ ອື່ນໆ. ນອກຈາກສະຖານທີ່ຮອງຮັບບັນດາແຂກແລ້ວ, ທາງເຈົ້າໜ້າທີ່ຕຳຫຼວດຈະລາຈອນ ແລະ ເຈົ້າໜ້າທີ່ຕຳຫຼວດວິຊາສະເພາະ ພ້ອມສຸມໃສ່ອຳນວຍຄວາມສະດວກ ແລະ ປ້ອງກັນ ເພື່ອໃຫ້ກອງປະຊຸມໃຫຍ່ຜູ້ແທນຄັ້ງທີ 12 ຂອງພັກ. ພັນໂທ ບຸນມີ ຫຼວງບັນດິດ ຮອງຫົວໜ້າກົມຕຳຫຼວດຈະລາຈອນ ກົມໃຫຍ່ຕຳຫຼວດ ກະຊວງປ້ອງກັນຄວາມສະຫງົບ, ຫົວໜ້າຊີ້ນຳຈຸດປ້ອງກັນຫໍປະຊຸມແຫ່ງຊາດ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ເພື່ອຮັບປະກັນໃຫ້ການດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ດຳເນີນໄປດ້ວຍຜົນສຳເລັດອັນຈົບງາມ, ຫຼາຍພາກສ່ວນໄດ້ສຸມໃສ່ເປັນເຈົ້າການໃນການປະຕິບັດໜ້າທີ່ວຽກງານຂອງຕົນຢ່າງຕັ້ງໜ້າ. ໃນນີ້ ກຳລັງປ້ອງກັນຄວາມສະຫງົບກໍເປັນອີກໜຶ່ງກຳລັງໃນການປະກອບສ່ວນເຂົ້າໃນການປ້ອງກັນກອງປະຊຸມໃຫຍ່ຄັ້ງນີ້ໃຫ້ດຳເນີນໄປດ້ວຍຜົນສຳເລັດ, ໂດຍສະເພາະກຳລັງຕຳຫຼວດຈະລາຈອນ ກໍຄືກົມຕຳຫຼວດຈະລາຈອນ ກົມໃຫຍ່ຕຳຫຼວດ ໄດ້ວາງກຳລັງລົງເຂົ້າໃນຈຸດຫໍປະຊຸມແຫ່ງຊາດ ເພື່ອຈັດສັນຄວາມເປັນລະບຽບຮຽບຮ້ອຍຂອງສະຖານທີ່ຈອດລົດພາຍໃນຫໍປະຊຸມ ແລະ ເປີດທາງໃຫ້ບັນດາຄະນະຜູ້ແທນທີ່ຈະເຂົ້າຮ່ວມກອງປະຊຸມໃນຄັ້ງນີ້. ປ້ອງກັນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ສະເພາະກົມຕຳຫຼວດຈະລາຈອນພວກເຮົາແມ່ນເຮັດໜ້າທີ່ອຳນວຍຄວາມສະດວກໃນການປ້ອງກັນເປີດທາງ ແລະ ຈັດສັນຄວາມເປັນລະບຽບຮຽບຮ້ອຍຕາມສະຖານທີ່ປະຊຸມ ແລະ ກະຈຸດພັກເຊົາ ແລະ ສະເພາະຄວາມພ້ອມຂອງກຳລັງຕຳຫຼວດຈະລາຈອນພວກເຮົານີ້ ລະແມ່ນໄດ້ກະກຽມກຳລັງພົນເຂົ້າຮ່ວມທັງເບິດນີ້ 200 ກວ່າສະຫາຍ. ພ້ອມນັ້ນກະໄດ້ກະກຽມພາຫະນະຮັບໃຊ້ ເປັນລົດໂມໂຕຈຳນວນ 50 ກວ່າຄັນ, ລົດສະຫຼາມສີ່ຄັນເນາະ, ພ້ອມດ້ວຍອຸປະກອນເຕັກນິກຮັບໃຊ້ຕ່າງໆ ຖືວ່າຄວາມພ້ອມນີ້ຖືວ່າ 100 ສ່ວນ 100 ເນາະ. ແລະ ອີກບັນຫາໜຶ່ງກ່ຽວກັບການລະບາຍຕາມສາຍທາງນີ້ ພວກເຮົາກໍແມ່ນໄດ້ປະສານສົມທົບກັບພະແນກຈະລາຈອນນະຄອນຫຼວງ ໃນການອຳນວຍຄວາມສະດວກຕາມສາຍທາງເສັ້ນທາງຫຼັກ ໂດຍສະເພາະແມ່ນເສັ້ນທາງໄກສອນພົມວິຫານເນາະ ທີ່ເຮົາຮັບໃຊ້ໃນການປ້ອງກັນໃນສ່ວນນີ້ນີ້. ສ່ວນບັນຫາຫຍຸ້ງຍາກໃນການປ້ອງກັນນີ້ ກະເຫັນວ່າສະພາບການສັນຈອນເນາະ ຕາມເສັ້ນທາງຫຼັກ ກະເຫັນວ່າມີຄວາມແອອັດ ໂດຍສະເພາະກະມີລົດຈຳນວນຫຼວງຫຼາຍແຫຼະ ຕາມຈຸດຕ່າງໆ ຈຸດພັກເຊົາຫັ້ນ ແລະ ເຮົາກະໄດ້ວາງກຳລັງໃນການຈັດຕັ້ງການລະບາຍ ອຳນວຍຄວາມສະດວກຕ່າງໆ. ຖ້າວ່າບໍ່ຈຳເປັນ ຜູ້ໃຊ້ລົດໃຊ້ຖະໜົນໃຫ້ຫຼີກລ່ຽງເນາະ ໂດຍສະເພາະເສັ້ນທາງໄກສອນ ໃຫ້ຫຼີກລ່ຽງໄປໃຊ້ເສັ້ນທາງອື່ນ. ຖ້າວ່າຈຳເປັນ ຖ້າໄດ້ໃຊ້ເສັ້ນທາງນີ້ ກໍແມ່ນໃຫ້ປະຕິບັດຕາມການສັນຍານຂອງເຈົ້າໜ້າທີ່. ພ້ອມກັນນັ້ນກໍຕ້ອງປະຕິບັດຕາມກົດຈະລາຈອນ ແລະ ເຮັດແນວໃດເພື່ອອຳນວຍຄວາມສະດວກໃຫ້ຂະບວນການນຳ ຜູ້ນຳພັກລັດໃຫ້ໄດ້ເຂົ້າຮ່ວມກອງປະຊຸມໃຫ້ໄດ້ທັນເວລາຫັ້ນ. ອັນນີ້ໃຫ້ຮຽກຮ້ອງຄືແນວນັ້ນເນາະ. ຂອບໃຈ. ນອກຈາກກຳລັງຕຳຫຼວດຈະລາຈອນແລ້ວ, ເຈົ້າໜ້າທີ່ວິຊາສະເພາະຂອງກຳລັງປ້ອງກັນຄວາມສະຫງົບ ກໍໄດ້ສຸມໃສ່ໃນການປ້ອງກັນພາຍໃນຫໍປະຊຸມແຫ່ງຊາດ, ເຊິ່ງເປັນສະຖານທີ່ດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ, ເພື່ອຮັບປະກັນຄວາມສະຫງົບປອດໄພໃຫ້ແກ່ຄະນະຜູ້ແທນທີ່ເຂົ້າຮ່ວມກອງປະຊຸມ. ພັນໂທ ຂັນຄຳ ພອນວິໄລ ຫົວໜ້າຈຸດປ້ອງກັນພາຍໃນຫໍປະຊຸມແຫ່ງຊາດ ໄດ້ໃຫ້ຮູ້ວ່າ, ກຳລັງປ້ອງກັນຊຸດນີ້ແມ່ນເປັນກຳລັງປັກຫຼັກກອງກຽດຕິຍົດ, ຮັກສາປະຕູເຂົ້າອອກຂອງແຂກທີ່ເຂົ້າມາຮ່ວມກອງປະຊຸມ, ຄວາມຈົບງາມ, ຄວາມເປັນລະບຽບຮຽບຮ້ອຍພາຍໃນແມ່ນຂຶ້ນກັບກຳລັງປ້ອງກັນຂອງພວກເຮົາ. ມາຮອດປັດຈຸບັນ, ກຳລັງເຈົ້າໜ້າທີ່ວິຊາສະເພາະແມ່ນມີຄວາມພ້ອມຮັບໃຊ້ກອງປະຊຸມໃຫຍ່ຢ່າງສຸດອົກສຸດໃຈ, ເຂັ້ມງວດ, ເຂັ້ມແຂງ, ຮັບປະກັນເລື່ອງຄວາມປອດໄພໃຫ້ໄດ້ 100 ສ່ວນ 100. ເພາະວ່າຊຸດນີ້ນີ້ນະ ການປ້ອງກັນກຳລັງພວກເຮົາ ລະແມ່ນພວກເຮົາລະແມ່ນເປັນກຳລັງປັກຫຼັກ ເປັນກອງກຽດຕິຍົດ ຮັກສາທີ່ວ່າປະຕູເຂົ້າອອກຂອງແຂກເນາະ ເປັນຄວາມຈົບຄວາມງາມ ແລະ ຂຶ້ນຢູ່ກັບພວກເຮົາ. ເລີ່ມຕົ້ນມື້ນີ້ ເພາະວ່າຕອນແລງ 1 ໂມງ ເຮົາຈະກຽມເຮັດປະຕິບັດໜ້າທີ່ຕາມຄຳສັ່ງຂອງຂັ້ນເທິງ. ກຳລັງພວກເຮົາກໍຊິແມ່ນກຽມພ້ອມຮັບໃຊ້ໜ້າທີ່ຊຸດນີ້ຢ່າງສຸດອົກສຸດໃຈເນາະ ໃຫ້ເຂັ້ມງວດເຂັ້ມແຂງ ຮັບປະກັນຄວາມປອດໄພໄດ້ 100 ສ່ວນ 100. ກົມໃຫຍ່ຕຳຫຼວດໄດ້ມອບໝາຍ ແລະ ວາງກຳລັງວິຊາສະເພາະລົງປະຈຳການປ້ອງກັນເວນຍາມ ຢູ່ບໍລິເວນຂອບເຂດຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ ເລີ່ມແຕ່ວັນທີ 3 ມັງກອນ 2026 ເປັນຕົ້ນມາ, ໂດຍໄດ້ປະສານສົມທົບແໜ້ນກັບກຳລັງປ້ອງກັນຊາດ, ປກສ ນະຄອນຫຼວງວຽງຈັນ, ອົງການປົກຄອງບ້ານ ແລະ ທຸກພາກສ່ວນ ເປັນເຈົ້າການຮ່ວມກັນ ເຮັດວຽກງານປ້ອງກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍຮອບດ້ານ ໃຫ້ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ທີ່ຈະເປີດຂຶ້ນໃນລະຫວ່າງວັນທີ 6 ຫາທີ 8 ມັງກອນນີ້. ມາຕໍ່ທີ່ຄຣິສຕະຈັກຂ່າວປະເສີດໂພນສົມບູນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ຈັດງານສະເຫຼີມສະຫຼອງຄຣິສມາດ ແລະ ສົ່ງທ້າຍປີເກົ່າຕ້ອນຮັບປີໃໝ່ປີ 2026. ພິທີດັ່ງກ່າວຈັດຂຶ້ນຕອນເຊົ້າວັນທີ 3 ມັງກອນ 2026 ທີ່ໂບດບ້ານໂພນສົມບູນ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໂດຍເປັນປະທານຄະນະກຳມະການຈັດງານຂອງທ່ານສາດສະດາຈານ ສີຈັນ ແກ້ວສະຫວ່າງ ສິດຍາພິບານ ອາຈານປະຈຳໂບດໂພນສົມບູນ. ເຂົ້າຮ່ວມມີທ່ານ ສັນຕິ ວັນນະສຸກ ຮອງປະທານຄະນະກຳມະການປົກຄອງເມືອງສີໂຄດຕະບອງ, ມີທ່ານ ບຸນເຖິງ ວັນນາມະຫາໄຊ ປະທານແນວລາວສ້າງຊາດເມືອງສີໂຄດຕະບອງ, ທ່ານສາດສະດາຈານ ຄຳແດງ ກຸນທະປັນຍາ ປະທານບໍລິຫານສູນລວມຄຣິສຕະຈັກຂ່າວປະເສີດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ມີອົງການປົກຄອງເມືອງ, ກຳມະການພັກເມືອງ, ຕາງໜ້າຈາກພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານສາດສະດາຈານ ຄຳແດງ ກຸນທະປັນຍາ ອາຈານໃຫຍ່ຄຣິສຕະຈັກຂ່າວປະເສີດ ປະທານບໍລິຫານສູນລວມຄຣິສຕະຈັກຂ່າວປະເສີດລາວ ໄດ້ຂຶ້ນບັນຍາຍກ່ຽວກັບປະຫວັດຄວາມເປັນມາຂອງການກຳເນີດຂອງອົງພະເຢຊູຄຣິດ ແລະ ຄວາມໝາຍຄວາມສຳຄັນຂອງການຈັດງານຄຣິສມາດ ຊຶ່ງແມ່ນການສະເຫຼີມສະຫຼອງວັນຄ້າຍປະສູດຂອງພະອົງ. ພ້ອມນັ້ນ ໄດ້ບັນຍາຍກ່ຽວກັບຄຳສອນຂອງພະເຢຊູ ແລະ ການເຄື່ອນໄຫວຂອງສູນລວມຄຣິສຕະຈັກຂ່າວປະເສີດ. ທ່ານໄດ້ຮຽກຮ້ອງໃຫ້ຜູ້ທີ່ເຊື່ອຖືທຸກຄົນທີ່ມາຮ່ວມງານ ຈົ່ງປະພຶດແຕ່ສິ່ງທີ່ດີງາມຕາມຄຳສອນຂອງສາສະໜາ, ບໍ່ປະພຶດຜິດຕໍ່ລະບຽບກົດໝາຍບ້ານເມືອງ, ມີຄວາມສາມັກຄີ ແລະ ພ້ອມກັນສ້າງສາພັດທະນາປະເທດຊາດ. ໂອກາດນີ້ ທ່ານ ບຸນເຖິງ ວັນນາມະຫາໄຊ ໄດ້ຍົກໃຫ້ເຫັນເຖິງຄວາມສຳຄັນຂອງວັດດັ່ງກ່າວວ່າ ພັກລັດ ແລະ ແນວລາວສ້າງຊາດ ຍາມໃດກໍຖືສຳຄັນ ແລະ ໃຫ້ຄວາມເຄົາລົບສິດສະເໝີພາບຕາມລັດຖະທຳມະນູນ ແລະ ກົດໝາຍບ້ານເມືອງ. ໃນປີ 2025 ນີ້ ຄະນະສູນຄຣິສຕະຈັກຂັ້ນຕ່າງໆ, ພີ່ນ້ອງຊາວຄຣິສຕຽນ ໄດ້ມີການເສີມຂະຫຍາຍມູນເຊື້ອແຫ່ງຄວາມສາມັກຄີອັນເປັນປຶກແຜ່ນ ແລະ ຢູ່ຄຽງບ່າຄຽງໄຫຼ່ກັບພັກລັດ, ແນວລາວສ້າງຊາດ ແລະ ອຳນາດການປົກຄອງ ໃນການເຜີຍແຜ່ຫຼັກທຳຄຳສອນທີ່ມີລັກສະນະວິທະຍາສາດ, ກໍຄືລັກສະນະທີ່ກ້າວໜ້າ, ເຊິ່ງບົນພື້ນຖານແມ່ນໄດ້ພ້ອມກັນນຳເອົາຈິດໃຈຂອງແນວທາງນະໂຍບາຍຂອງພັກ ແລະ ລະບຽບກົດໝາຍນິຕິກຳຕ່າງໆຂອງລັດ ເສີມເຂົ້າໃນພິທີກຳຂອງສາສະໜາຕົນ, ເພື່ອແນໃສ່ພິທີກຳສຶກສາອົບຮົມ, ປຸກລະດົມຂົນຂວາຍສາສະໜານິກະຊົນ, ບັນດາເຜົ່າທີ່ໃຫ້ຄວາມຮັບຮູ້ເຂົ້າໃຈແນວທາງນະໂຍບາຍຂອງພັກ ແລະ ກົດໝາຍຂອງລັດຢ່າງກວ້າງຂວາງເລິກເຊິ່ງ. ຜ່ານມາໄດ້ປະກອບສ່ວນຊ່ວຍເຫຼືອສັງຄົມ ເປັນຕົ້ນແມ່ນຊ່ວຍຄອມພິວເຕີ ແລະ ປຣິນເຕີ ໃຫ້ຫ້ອງການຍຸຕິທຳເມືອງ, ຫ້ອງການແຮງງານສະຫວັດດີການສັງຄົມຂອງເມືອງ, ຫ້ອງການ ປກສ ກຸ່ມ ແລະ ຊຸກຍູ້ກອງປະຊຸມໃຫຍ່ແນວລາວສ້າງຊາດຂອງເມືອງ, ກອງປະຊຸມໃຫຍ່ຂອງກຳມະບານເມືອງ, ຊຸກຍູ້ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບຂັ້ນເມືອງ, ຂັ້ນກຸ່ມ ແລະ ຂັ້ນບ້ານ, ຊ່ວຍເຫຼືອບັນເທົາທຸກໃຫ້ແກ່ປະຊາຊົນບັນດາເຜົ່າທີ່ຖືກຜົນກະທົບຈາກໄພທຳມະຊາດຕ່າງໆ ໃນໜຶ່ງປີຜ່ານມາ. ເຊິ່ງຄຣິສຕະຈັກຂ່າວປະເສີດໂພນສົມບູນໄດ້ຊ່ວຍເຫຼືອສັງຄົມດ້ານຕ່າງໆ ລວມເປັນເງິນເກືອບ 130 ລ້ານກີບ. ພິທີສະເຫຼີມສະຫຼອງຄຣິສມາດ ແລະ ປີໃໝ່ຄັ້ງນີ້ ໄດ້ດຳເນີນໄປດ້ວຍບັນຍາກາດທີ່ອົບອຸ່ນ, ເຕັມໄປດ້ວຍຄວາມສາມັກຄີ ແລະ ຄວາມເບີກບານມ່ວນຊື່ນ, ເປັນການຢືນຢັນເຖິງການຢູ່ຮ່ວມກັນຢ່າງສັນຕິສຸກ ແລະ ການປະກອບສ່ວນອັນຕັ້ງໜ້າຂອງສາສະນິກະຊົນຕໍ່ການພັດທະນາປະເທດຊາດ. ທ່ານຜູ້ຊົມທີ່ເຄົາລົບ, ທີມຂ່າວໂທລະພາບແຫ່ງຊາດລາວເຮົາໄດ້ມີບົດຫວນຄືນກອງປະຊຸມໃຫຍ່ຄັ້ງທີ 1 ຂອງພັກ, ເຊິ່ງຈັດຂຶ້ນໃນວັນທີ 22 ມີນາ ຫາວັນທີ 6 ເມສາ 1955 ມານຳສະເໜີ ເພື່ອເປັນການຄຳນັບຮັບຕ້ອນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ກອງປະຊຸມໃຫຍ່ຄັ້ງທີ 1 ຂອງພັກ ໄດ້ດຳເນີນແຕ່ວັນທີ 22 ມີນາ ຫາວັນທີ 6 ເມສາ 1955 ທີ່ແຂວງຫົວພັນ, ມີຜູ້ແທນສົມບູນເຂົ້າຮ່ວມ 20 ສະຫາຍ, ເປັນຕົວແທນໃຫ້ແກ່ບັນດາສະຫາຍສະມາຊິກພັກຈຳນວນ 400 ສະຫາຍ. ກອງປະຊຸມຄັ້ງນີ້ແມ່ນກອງປະຊຸມສ້າງຕັ້ງພັກ, ເຊິ່ງເອີ້ນຊື່ວ່າ ພັກປະຊາຊົນລາວ, ພັກປະຊາຊົນປະຕິວັດລາວໃນປັດຈຸບັນ. ກຳນົດເອົາວັນທີ 22 ມີນາ 1955 ເປັນວັນສ້າງຕັ້ງພັກ, ເລືອກຕັ້ງເອົາຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ ປະກອບມີຫ້າສະຫາຍ. ຕໍ່ມາໄດ້ມີການບົ່ງຕົວເພີ່ມເຕີມເປັນແຕ່ລະໄລຍະ, ເຊິ່ງລວມທັງໝົດມີ 17 ສະຫາຍ, ໂດຍແມ່ນສະຫາຍ ໄກສອນ ພົມວິຫານ ເປັນເລຂາທິການໃຫຍ່, ບໍ່ມີກົມການເມືອງ ແລະ ຄະນະເລຂາທິການ, ມີແຕ່ຄະນະປະຈຳຂອງຄະນະບໍລິຫານງານສູນກາງຈຳນວນໜຶ່ງ. ກອງປະຊຸມໄດ້ວາງໜ້າທີ່ລວມຂອງພັກໃນໄລຍະສະເພາະໜ້າອອກຄື ນຳພາປວງຊົນລາວ ສາມັກຄີຕໍ່ສູ້ ເຮັດສຳເລັດພາລະກິດປົດປ່ອຍຊາດ, ສ້າງປະເທດລາວໃຫ້ເປັນປະເທດສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນາຖາວອນ. ພັກໄດ້ກຳນົດເກົ້າຍຸດທະສາດຕົ້ນຕໍຄື ກຳນົດທາດແທ້ຂອງຕົນແມ່ນ ພັກຂອງຊົນຊັ້ນກຳມະກອນ ເປັນຕົວແທນແກ່ຜົນປະໂຫຍດຊົນຊັ້ນກຳມະກອນ, ປະຊາຊົນຜູ້ອອກແຮງງານ ແລະ ພັກຊາດລາວ. ພື້ນຖານແນວຄິດຂອງພັກແມ່ນທິດສະດີມາກ-ເລນິນ, ກຳນົດຈຸດໝາຍສຸດທ້າຍຂອງການປະຕິວັດແມ່ນເພື່ອກ້າວຂຶ້ນສັງຄົມນິຍົມ, ກຳນົດສັດຕູຕົ້ນຕໍສະເພາະໜ້າແມ່ນຈັກກະພັດອາເມລິກາ, ຜູ້ແຊກແຊງ, ຮຸກຮານ, ລັດທິລ່າເມືອງຂຶ້ນຝຣັ່ງ ແລະ ລູກມື, ກຳລັງນຳພາຊົນຊັ້ນກຳມະກອນ, ໂດຍແມ່ນພັກເປັນຕົວແທນ, ກຳນົດກຳລັງຫຼວງຂອງການປະຕິວັດແມ່ນປະຊາຊົນທັງຊາດ, ກ່ອນອື່ນແມ່ນຊາວໄຮ່ນາຜູ້ອອກແຮງງານລາວບັນດາເຜົ່າ, ກຳນົດເພື່ອນມິດຂອງການປະຕິວັດລາວແມ່ນນັກຮຽນຮູ້, ນັກສຶກສາ, ປັນຍາຊົນ, ພໍ່ຄ້າຊາວຂາຍ, ນາຍທຶນນ້ອຍ, ນາຍທຶນແຫ່ງຊາດ, ພະສົງອົງຄະເຈົ້າ, ຜູ້ຊົງຄຸນວຸດທິ, ເຈົ້າກົກ, ເຈົ້າເຫຼົ່າຕ່າງໆ. ໜ້າທີ່ພື້ນຖານແມ່ນສາມັກຄີປວງຊົນທັງຊາດ, ດຳເນີນການປະຕິວັດຊາດປະຊາທິປະໄຕ, ຕ້ານຈັກກະພັດຜູ້ຮຸກຮານ ແລະ ລູກແລ່ງຕີນມື, ປົດປ່ອຍປະເທດຊາດ. ຄຳຂວັນຍຸດທະສາດ: ສັນຕິພາບ, ເອກະລາດ, ປະຊາທິປະໄຕ, ເອກະພາບ, ວັດທະນາຖາວອນ. ພັກໄດ້ວາງນະໂຍບາຍພື້ນຖານ ແລະ ວາງໂຄງການດຳເນີນງານສະເພາະໜ້າ ປະກອບມີ 12 ຂໍ້ຄື ຕ້ານຈັກກະພັດອາເມລິກາ, ລ່າເມືອງຂຶ້ນຝຣັ່ງທີ່ທຳລາຍສັນຍາຢຸດຮົບ, ແລະ ລູກມືທີ່ຫາວິທີທຳລາຍສັນຕິພາບ, ແຕກແຍກຊາດເຮົາ, ແກ່ດຶງປະເທດເຮົາເຂົ້າກຸ່ມຮຸກຮານ ແລະ ຫວັງແກ່ຍາວສະພາວະກົດຂີ່ປະເທດເຮົາ, ຕໍ່ສູ້ທວງໃຫ້ລັດຖະບານລາຊະອານາຈັກຕ້ອງຈິງໃຈຮ່ວມມືກັບຝ່າຍປະເທດລາວ ເພື່ອປະຕິບັດສັນຍາຢຸດຮົບ, ປັບປຸງສັນຕິພາບ, ປະຕິບັດເສລີພາບ, ປະຊາທິປະໄຕ, ດຳເນີນການເລືອກຕັ້ງທົ່ວໄປຢ່າງເສລີ ເພື່ອເຕົ້າໂຮມປະເທດຊາດເປັນເອກະພາບ, ສ້າງຕັ້ງລັດຖະບານປະສົມ ແລະ ສຳເລັດພາລະກິດເອກະລາດແຫ່ງຊາດ, ມະຫາສາມັກຄີທົ່ວປວງຊົນ, ສ້າງຕັ້ງແນວໂຮມເອກະພາບແຫ່ງຊາດຢ່າງກວ້າງຂວາງ ໂດຍຕັ້ງຢູ່ບົນພື້ນຖານພັນທະພາບກຳມະກອນ, ຊາວນາ, ກໍ່ສ້າງ ແລະ ປັບປຸງກຳລັງປະກອບອາວຸດ ແລະ ເຄື່ອງປະກອບອາວຸດ ໃຫ້ກາຍເປັນກອງທັບປະຊາຊົນ ເພື່ອປົກປັກຮັກສາເຂດທີ່ໝັ້ນ, ໝູນຫຼັງໃຫ້ແກ່ການຕໍ່ສູ້ການເມືອງ, ທັງເປັນເສົາຄ້ຳແຫ່ງການປົກປັກຮັກສາສັນຕິພາບ, ປົວແປງຊີວິດການເປັນຢູ່ຂອງປະຊາຊົນທຸກຊັ້ນຄົນ ຄື ຕໍ່ກຳມະກອນ ຕ້ອງຮັບປະກັນໃຫ້ມີວຽກເຮັດງານທຳ ແລະ ຕ້ອງໄດ້ຮັບການດູແລເບິ່ງແຍງເປັນຢ່າງດີ. ຕໍ່ຊາວນາ ຕ້ອງມີດິນໄຮ່ດິນນາ ເພື່ອຂະຫຍາຍກະສິກຳ ແລະ ມີຢູ່ມີກິນ. ຕໍ່ຊາວຜູ້ອອກແຮງງານດ້ວຍມັນສະໝອງ ຕ້ອງມີການໃຊ້ເຂົາເຈົ້າຢ່າງສົມກຽດ ແລະ ຊ່ວຍເຫຼືອເຂົາເຈົ້າ ເພື່ອຂະຫຍາຍຄວາມຮູ້ຄວາມສາມາດ. ຕໍ່ນາຍທຶນອຸດສາຫະກຳການຄ້າ ຕ້ອງມີການສົ່ງເສີມເຂົາເຈົ້າໃນການດຳເນີນການຜະລິດທຸລະກິດ ເພື່ອພັດທະນາອຸດສາຫະກຳການຄ້າ. ຕໍ່ຜູ້ຊົງຄຸນວຸດທິທີ່ຮັກຊາດ, ເຈົ້າກົກ, ເຈົ້າເຫຼົ່າ ຕ້ອງມີນະໂຍບາຍອັນເໝາະສົມ, ປະຕິບັດເສລີພາບປະຊາທິປະໄຕຕໍ່ປະຊາຊົນ, ເສລີພາບໃນການປາກເວົ້າ, ເສລີພາບໃນການຂີດຂຽນ, ເສລີພາບໃນການຈັດຕັ້ງ, ເສລີພາບໃນການຊຸມນຸມ, ເສລີພາບໃນການໄປມາຫາສູ່ເຊິ່ງກັນແລະກັນ ແລະ ເສລີພາບຕ່າງໆ ແລະ ເສລີພາບອື່ນໆ. ປະຕິບັດສິດເສລີພາບລະຫວ່າງເພດຍິງກັບເພດຊາຍ, ປະຕິບັດນະໂຍບາຍສະເໝີພາບ ແລະ ສາມັກຄີລະຫວ່າງບັນດາເຜົ່າ, ລົບລ້າງຄວາມອາຄາດບາດໝາງ, ການແບ່ງແຍກລະຫວ່າງເຜົ່າຕ່າງໆຢູ່ພາຍໃນປະເທດ ທີ່ພວກລ່າເມືອງຂຶ້ນຝຣັ່ງ ແລະ ສັກດີນາກໍ່ຂຶ້ນ, ຜູກສາຍສຳພັນໃນທຸກດ້ານລະຫວ່າງປະເທດເຮົາກັບບັນດາປະເທດດັ່ງກ່າວ ບົນຫຼັກການສະເໝີພາບ, ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດ, ຕັ້ງໜ້າກໍ່ສ້າງ ແລະ ບຳລຸງພະນັກງານ, ສະເພາະຢ່າງຍິ່ງແມ່ນເອົາໃຈໃສ່ພະນັກງານ, ກຳມະກອນ, ຊາວໄຮ່ນາ, ຊົນເຜົ່າສ່ວນນ້ອຍ, ກໍ່ສ້າງພັກປະຊາຊົນລາວໃຫ້ກາຍເປັນພັກທີ່ເຂັ້ມແຂງຂອງຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານ ເພື່ອໃຫ້ມີຄວາມສາມາດພຽງພໍໃນການນຳພາການປະຕິວັດໃຫ້ໄປສູ່ໄຊຊະນະສຸດທ້າຍ. ກອງປະຊຸມໃຫຍ່ຄັ້ງທີ 1 ຂອງພັກ ມີມະຕິສຳຄັນຂອງສູນກາງພັກ ແລະ ມະຕິກອງປະຊຸມສູນກາງຄົບຄະນະຂອງຄະນະບໍລິຫານງານສູນກາງພັກ ເຊິ່ງສະຫຼຸບເນື້ອໃນສຳຄັນຕົ້ນຕໍດັ່ງນີ້. ເດືອນສິງຫາ ປີ 1955 ຄະນະຊີ້ນຳສູນກາງພັກໄດ້ມີມະຕິກ່ຽວກັບສະພາບການ ແລະ ໜ້າທີ່ໃໝ່, ໄດ້ວາງແຜນນະໂຍບາຍອອກວ່າ ປຸກລຸກທົ່ວປວງຊົນ, ສາມັກຄີ, ການລຸກຂຶ້ນຕໍ່ສູ້ ພາບແພ້ອາເມລິກາ, ຜູ້ແຊກແຊງ ແລະ ພວກລູກມື, ເຮັດໃຫ້ປະເທດລາວເປັນປະເທດສັນຕິພາບ, ເປັນກາງ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນາຖາວອນ, ພາການປະຕິວັດກ້າວຂຶ້ນເທື່ອລະກ້າວຢ່າງໜັກແໜ້ນ. ວັນທີ 3 ມິຖຸນາ 1959 ສູນກາງພັກໄດ້ມີມະຕິເວົ້າແຈ້ງວ່າ ສາມັກຄີບັນດາກຳລັງຮັກຊາດ, ຮັກສັນຕິພາບຢ່າງກວ້າງຂວາງ, ໃຊ້ຮູບການຕໍ່ສູ້ດ້ວຍອາວຸດເປັນຕົ້ນຕໍ, ສົມທົບກັບຮູບການຕໍ່ສູ້ແບບອື່ນ, ຕ້ານການແຊກແຊງຂອງຈັກກະພັດອາເມລິກາ, ຕ້ານນະໂຍບາຍທໍລະຍົດຕໍ່ຊາດ, ທຳລາຍປະຊາຊົນຂອງລັດຖະບານຜຸຍ ຊະນະນິກອນ, ທວງໃຫ້ປະຕິບັດສັນຍາເຊີແນວ 1954 ກ່ຽວກັບອິນດູຈີນ ແລະ ສັນຍາຕ່າງໆ ທີ່ສອງຝ່າຍໄດ້ເຊັນກັນ, ສ້າງປະເທດລາວໃຫ້ມີສັນຕິພາບ, ເປັນກາງ, ເອກະລາດ, ປະຊາທິປະໄຕ, ເອກະພາບ ແລະ ວັດທະນາຖາວອນ. ກ່ຽວກັບແບບວິທີຕໍ່ສູ້, ມະຕິໄດ້ເນັ້ນວ່າ ໃນຂອບເຂດທົ່ວປະເທດ ຕ້ອງຫັນຈາກຮູບການຕໍ່ສູ້ເປີດເຜີຍຖືກກົດໝາຍ ໄປສູ່ຮູບການຕໍ່ສູ້ດ້ວຍອາວຸດ. ພ້ອມກັນນັ້ນ ກໍປະສານສົມທົບຢ່າງແໜ້ນແຟ້ນກັບບັນດາຮູບການຕໍ່ສູ້ທາງການເມືອງ, ຢູ່ບ່ອນໃດທີ່ມີເງື່ອນໄຂ ກໍໃຫ້ປຸກລະດົມມະຫາຊົນຕໍ່ສູ້ຖືກກົດໝາຍ ແລະ ເຄິ່ງກົດໝາຍ. ຈາກຄັ້ງທີ 1 ພວກເຮົາມາຕໍ່ທີ່ຄັ້ງທີ 2 ເນາະ, ກໍມີປະຫວັດຄວາມເປັນມາ, ເນື້ອໃນໃຈຄວາມຫຼາຍຢ່າງທີ່ໜ້າສົນໃຈມານຳສະເໜີ. ເຊີນທ່ານຕິດຕາມໄດ້. ກອງປະຊຸມໃຫຍ່ຄັ້ງທີ 2 ຂອງພັກໄດ້ດຳເນີນແຕ່ວັນທີ 3 ຫາ 6 ກຸມພາ 1972 ທີ່ເມືອງວຽງໄຊ ແຂວງຫົວພັນ, ມີຜູ້ແທນເຂົ້າຮ່ວມ 125 ສະຫາຍ, ຕາງໜ້າສະມາຊິກພັກ 20,000 ກວ່າສະຫາຍໃນທົ່ວປະເທດ, ໂດຍໄດ້ເລືອກຕັ້ງຄະນະບໍລິຫານງານສູນກາງພັກ 29 ສະຫາຍ, ໃນນັ້ນກຳມະການສົມບູນ 23 ສະຫາຍ ແລະ ສຳຮອງຫົກສະຫາຍ. ກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງປະຖົມມະລຶກ ໄດ້ເລືອກຕັ້ງເອົາກົມການເມືອງສູນກາງພັກເຈັດສະຫາຍ, ເລືອກເອົາສະຫາຍ ໄກສອນ ພົມວິຫານ ເປັນເລຂາທິການໃຫຍ່ສູນກາງພັກ ແລະ ໄດ້ຕົກລົງຈັດຕັ້ງຄະນະເລຂາທິການສູນກາງພັກ, ເລືອກຕັ້ງປະທານກວດກາສູນກາງພັກ, ໄດ້ຕົກລົງປ່ຽນຊື່ພັກປະຊາຊົນລາວ ມາເປັນພັກປະຊາຊົນປະຕິວັດລາວໃນປັດຈຸບັນ. ເນື້ອໃນຕົ້ນຕໍຂອງມະຕິ ໄດ້ສັງລວມຂະບວນວິວັດຂອງການປະຕິວັດໃນ 26 ປີຜ່ານມາ, ຍົກໃຫ້ເຫັນສາເຫດຂອງໄຊຊະນະ, ເຊິ່ງໃນນັ້ນ ການນຳພາອັນຖືກຕ້ອງ ແລະ ສະຫຼາດສ່ອງໃສຂອງພັກ ເປັນສາເຫດທີ່ຕັດສິນກວ່າໝູ່. ໂຄງການການເມືອງທີ່ຊີ້ໃຫ້ເຫັນວ່າ ສັງຄົມລາວໃນປັດຈຸບັນມີຂໍ້ຂັດແຍ່ງພື້ນຖານສອງຢ່າງ ຄື ຂໍ້ຂັດແຍ່ງລະຫວ່າງປະຊາຊົນບັນດາເຜົ່າ ເປັນຕົ້ນ ແມ່ນປະຊາຊົນຜູ້ອອກແຮງງານກັບກຸ່ມນາຍທຶນຈຳໜ່າຍອາຍາສິດຂຸນເສິກ ແລະ ຊົນຊັ້ນສັກດິນາ. ຂໍ້ຂັດແຍ່ງທັງສອງຢ່າງນີ້ມີການພົວພັນກະທົບເຊິ່ງກັນແລະກັນ ແລະ ຕ້ອງໄດ້ແກ້ໄຂໄປພ້ອມໆກັນ. ສະເພາະໜ້ານີ້ຕ້ອງສຸມໃສ່ແກ້ໄຂຂໍ້ຂັດແຍ່ງລະຫວ່າງຊາດລາວກັບຈັກກະພັດອາເມລິກາຜູ້ຮຸກຮານ ແລະ ພວກລູກມືຂາຍຊາດ. ໂຄງການການເມືອງໄດ້ກຳນົດໜ້າທີ່ພື້ນຖານຂອງການປະຕິວັດລາວຄື ສາມັກຄີປະຊາຊົນບັນດາເຜົ່າ, ໂຄ່ນລົ້ມຈັກກະພັດຜູ້ຮຸກຮານ, ກຸ່ມນາຍທຶນຈຳໜ່າຍອາດຍາສິດ, ສູນເສິກ ແລະ ຊົນຊັ້ນສັກດິນາ, ສຳເລັດການປະຕິວັດຊາດປະຊາທິປະໄຕປະຊາຊົນໃນທົ່ວປະເທດ, ກຽມເງື່ອນໄຂທຸກຢ່າງທີ່ຈຳເປັນເພື່ອກ້າວຂຶ້ນສັງຄົມນິຍົມໂດຍກົງ, ໂດຍບໍ່ຜ່ານເສັ້ນທາງຂະຫຍາຍຕົວແບບທຶນນິຍົມ, ເຮັດໃຫ້ປະເທດລາວກາຍເປັນປະເທດສັນຕິພາບ, ເອກະລາດແຫ່ງຊາດ, ປະຊາທິປະໄຕ, ເອກະພາບ ແລະ ວັດທະນະຖາວອນ. ຕັ້ງໜ້າປະກອບສ່ວນເຂົ້າໃນການຕໍ່ສູ້ເພື່ອສັນຕິພາບ, ເອກະລາດແຫ່ງຊາດ, ປະຊາທິປະໄຕ ແລະ ສັງຄົມນິຍົມຢູ່ອິນດູຈີນ, ອາຊີອາຄະເນ ແລະ ໃນໂລກ. ໂຄງການການເມືອງໄດ້ກຳນົດໜ້າທີ່ຕົ້ນຕໍ ແລະ ຈຸດໝາຍການເມືອງສະເພາະໜ້າຂອງການປະຕິວັດລາວຄື ເຊີດຊູຄັນທຸງປະຕິວັດຊາດປະຊາທິປະໄຕ, ເພີ່ມທະວີຄວາມສາມັກຄີປວງຊົນທັງຊາດ, ສາມັກຄີທຸກກຳລັງປະຕິວັດ, ສູນທຳລັງທີ່ຮັກຊາດ ແລະ ກ້າວໜ້າ, ສາມັກຄີແໜ້ນແຟ້ນກັບປະຊາຊົນຫວຽດນາມ ແລະ ປະຊາຊົນກຳປູເຈຍ, ຕັ້ງໜ້າກໍ່ສ້າງ ແລະ ຂະຫຍາຍກ້າລົງປະຕິບັດໃນທຸກດ້ານ, ຊຸກຍູ້ການຕໍ່ສູ້ເພື່ອປົກປັກຮັກສາ, ປັບປຸງ ແລະ ເປີດກວ້າງເຂດປົດປ່ອຍ, ເພີ່ມທະວີການເຄື່ອນໄຫວ, ຊຸກຍູ້ຂະບວນການຕໍ່ສູ້ຂອງປະຊາຊົນໃນເຂດສັດຕູຄວບຄຸມຊົ່ວຄາວ, ເຮັດໃຫ້ປະເທດລາວເປັນປະເທດສັນຕິພາບ, ເອກະລາດ, ປະຊາທິປະໄຕ, ເປັນກາງ, ເອກະພາບ ແລະ ວັດທະນະຖາວອນ. ນອກນີ້, ກອງປະຊຸມໄດ້ວາງນະໂຍບາຍໃຫຍ່ຫຼາຍດ້ານ ເຊັ່ນ ນະໂຍບາຍແນວໂຮມແຫ່ງຊາດ, ຊົນຊາດ, ອຳນາດການປົກຄອງ, ສິດເສລີພາບ, ປະຊາທິປະໄຕ, ນະໂຍບາຍປົດປ່ອຍແມ່ຍິງ ແລະ ອື່ນໆ. ພັກຖືລັດທິມາກເລນິນ, ຮັກຊາດອັນແທ້ຈິງ, ສົມທົບລັດທິສາກົນກຳມາຊີບ ເປັນພື້ນຖານແນວຄິດ ແລະ ເປັນເຂັມທິດສຳລັບການເຄື່ອນໄຫວທຸກປະການ. ພັກຈັດຕັ້ງຕາມສາມຫຼັກການລວມສູນປະຊາທິປະໄຕ, ບຸກຄົນຂຶ້ນກັບການຈັດຕັ້ງ, ສຽງສ່ວນໜ້ອຍຂຶ້ນກັບສຽງສ່ວນຫຼາຍ, ຂັ້ນລຸ່ມຂຶ້ນກັບຂັ້ນເທິງ, ທົ່ວພັກຂຶ້ນກັບສູນກາງພັກ, ພັກມີລະບຽບວິໄນເຂັ້ມງວດ, ພັກເປັນກ້ອນກຳລັງສາມັກຄີເອກະພາບທາງດ້ານການເມືອງ, ແນວຄິດ, ການຈັດຕັ້ງ ແລະ ການກະທຳ, ບໍ່ອະນຸຍາດໃຫ້ມີການກະທຳແບ່ງພັກແຍກພວກໃດໆໝົດ. ພັກເຄື່ອນໄຫວຕາມແນວທາງມະຫາຊົນ, ພົວພັນສະໜິດແໜ້ນກັບມະຫາຊົນ. ພັກເອົາການຕິຊົມຕົນເອງ ແລະ ຕິຊົມກັນເປັນກົດເກນຂະຫຍາຍຕົວຂອງພັກ, ທິດນຳໃນການກໍ່ສ້າງພັກ. ການກໍ່ສ້າງພັກຕ້ອງຮັບໃຊ້ ແລະ ຕິດແໜ້ນກັບການປະຕິບັດໜ້າທີ່ການເມືອງຂອງພັກໃນແຕ່ລະໄລຍະ ແລະ ຕ້ອງຮັດແໜ້ນກັບຂະບວນການຕໍ່ສູ້ປະຕິວັດຂອງມະຫາຊົນ. ການກໍ່ສ້າງພັກຕ້ອງສ້າງທາງດ້ານການເມືອງ, ແນວຄິດ ແລະ ການຈັດຕັ້ງ. ການສ້າງພັກຕ້ອງສ້າງໃນດ້ານປະລິມານ ແລະ ຄຸນນະພາບ, ແຕ່ຕ້ອງເອົາຄຸນນະພາບເປັນກົກ ເພື່ອຮັບປະກັນລັກສະນະຊົນຊັ້ນກຳມະກອນ ແລະ ລັກສະນະນຳໜ້າຕໍ່ສູ້ຂອງພັກ. ກອງປະຊຸມໄດ້ຕົກລົງປ່ຽນຊື່ພັກປະຊາຊົນລາວມາເປັນພັກປະຊາຊົນປະຕິວັດລາວໃນປັດຈຸບັນ. ພ້ອມດຽວກັນນັ້ນ, ເຮົາກໍຍັງມີບົດຄວາມຂອງກອງປະຊຸມໃຫຍ່ຄັ້ງທີ 3 ຂອງພັກມານຳສະເໜີ, ເຊິ່ງໄດ້ຈັດຂຶ້ນໃນລະຫວ່າງວັນທີ 27 ຫາ 30 ເມສາ 1982 ເຊິ່ງເປັນກອງປະຊຸມສະຫຼຸບສັງລວມໄຊຊະນະຂອງການປະຕິວັດຊາດປະຊາທິປະໄຕ ແລະ ຜົນງານທີ່ຍາດມາໄດ້ໃນ 5 ປີ ແຫ່ງການປົກປັກຮັກສາ ແລະ ເອກະລາດແຫ່ງຊາດ ແລະ ຂ້າມຜ່ານກ້າວຂຶ້ນສູ່ສັງຄົມນິຍົມເທື່ອລະກ້າວ ມານຳສະເໜີ ເພື່ອເປັນການຄຳນັບຮັບຕ້ອນກອງປະຊຸມຜູ້ແທນໃນຄັ້ງນີ້. ກອງປະຊຸມໃຫຍ່ຄັ້ງທີ 3 ຂອງພັກ ເປັນກອງປະຊຸມເປີດເຜີຍທາງການເທື່ອທຳອິດຕໍ່ພາຍໃນ ແລະ ຕ່າງປະເທດ, ໄດ້ໄຂຂຶ້ນວັນທີ 27 ຫາ 30 ເມສາ 1982 ທີ່ນະຄອນຫຼວງວຽງຈັນ. ມີຜູ້ແທນເຂົ້າຮ່ວມ 228 ສະຫາຍ ທີ່ມາຈາກທຸກຂົງເຂດການເຄື່ອນໄຫວ ແລະ ຈາກທຸກແຂວງ ທີ່ເປັນຕົວແທນໃຫ້ແກ່ສະມາຊິກພັກ 35,000 ສະຫາຍໃນທົ່ວປະເທດ, ມີແຂກພາຍໃນປະເທດ 105 ສະຫາຍ, ແຂກຕ່າງປະເທດ 11 ຄະນະ. ກອງປະຊຸມໄດ້ເລືອກຕັ້ງຄະນະບໍລິຫານງານສູນກາງພັກ 55 ສະຫາຍ, ໃນນັ້ນກຳມະການສົມບູນມີ 49 ສະຫາຍ ແລະ ສຳຮອງ ຫົກສະຫາຍ. ສະຫາຍ ໄກສອນ ພົມວິຫານ ໄດ້ຖືກເລືອກຕັ້ງໃຫ້ເປັນເລຂາທິການໃຫຍ່ສູນກາງພັກເປັນສະໄໝທີ 3, ເລືອກຕັ້ງກຳມະການກົມການເມືອງສູນກາງພັກປະກອບມີເຈັດສະຫາຍ ແລະ ຄະນະເລຂາທິການສູນກາງພັກປະກອບມີເກົ້າສະຫາຍ. ສັງລວມໂດຍຫຍໍ້ເນື້ອໃນຂອງກອງປະຊຸມໃຫຍ່ຄັ້ງທີ 3 ຂອງພັກ, ສະຫຼຸບສັງລວມໄຊຊະນະຂອງການປະຕິວັດຊາດປະຊາທິປະໄຕ ແລະ ຜົນງານທີ່ຍາດມາໄດ້ໃນ 5 ປີ ແຫ່ງການປົກປັກຮັກສາ ແລະ ເອກະລາດແຫ່ງຊາດ ແລະ ຂ້າມຜ່ານກ້າວຂຶ້ນສັງຄົມນິຍົມເທື່ອລະກ້າວ. ຍົກໃຫ້ເຫັນສາມຈຸດພິເສດໃຫຍ່ຂອງການປະຕິບັດລາວໃນໄລຍະໃໝ່ຄື ປະເທດລາວກັບຫວຽດນາມ ແລະ ກຳປູເຈຍ ໄດ້ກາຍເປັນດ່ານໜ້າຂອງລະບົບສັງຄົມນິຍົມຢູ່ໃນອາຊີອາຄະເນ. ດ້ວຍເຫດນັ້ນ, ການຕໍ່ສູ້ປົກປັກຮັກສາເອກະລາດ, ອະທິປະໄຕ ແລະ ກໍ່ສ້າງລະບອບໃໝ່ ແມ່ນດຸເດືອດ, ຂ້ຽວຂາດ ແລະ ຍາວນານ. ປະເທດລາວໄດ້ສະຖາປະນາລະບອບການເມືອງທີ່ກ້າວໜ້າຂຶ້ນ, ປະຊາຊົນລາວບັນດາເຜົ່າໄດ້ເປັນເຈົ້າປະເທດຊາດ, ມີຊັບພະຍາກອນທີ່ອຸດົມສົມບູນ, ແຕ່ເສດຖະກິດຍັງດ້ອຍພັດທະນາ, ລະດັບວັດທະນະທຳຍັງຕ່ຳ. ປະເທດລາວກ້າວເຂົ້າສູ່ໄລຍະໃໝ່ຂອງການປະຕິບັດ, ໃນຂະນະທີ່ການປະຕິບັດວິທະຍາສາດເຕັກນິກຄັ້ງທີ 3 ໃນໂລກພວມຂະຫຍາຍຕົວຢ່າງຟົດຟື້ນ ແລະ ກວ້າງຂວາງ, ເຊິ່ງໄດ້ກຳນົດແນວທາງລວມຂອງການປະຕິບັດລາວໃນສະໄໝຂ້າມຜ່ານກ້າວຂຶ້ນສັງຄົມນິຍົມກ່ຽວກັບວຽກງານພັກ, ອອກແຮງງານກໍ່ສ້າງພັກໃຫ້ເຂັ້ມແຂງຮອບດ້ານ, ຍົກສູງລັກສະນະຊົນຊັ້ນກຳມະກອນ ແລະ ລັກສະນະນຳໜ້າຕໍ່ສູ້, ຍົກສູງຄວາມສາມາດຂອງພັກ ເພື່ອກ້າວໄປຕາມວັດຖຸປະສົງ ແລະ ເປົ້າໝາຍທີ່ພັກໄດ້ກຳນົດ, ຂຸດຄົ້ນ ແລະ ເສີມຂະຫຍາຍທຸກຄວາມອາດສາມາດບົ່ມຊ້ອນຂອງປະເທດຊາດ, ໂດຍຫັນຈາກກະສິກຳ, ປ່າໄມ້ ເປັນພື້ນຖານໃຫ້ແກ່ການຂະຫຍາຍອຸດສາຫະກຳ. ກອງປະຊຸມໄດ້ວາງຈຸດໝາຍພື້ນຖານຂອງການປະຕິບັດລາວໃນໄລຍະໃໝ່ຄື ບໍ່ລົດລະໃນການເພີ່ມທະວີປະຕິບັດສິດເປັນເຈົ້າຂອງປະຊາຊົນຜູ້ອອກແຮງງານເຜົ່າຕ່າງໆ, ກໍ່ສ້າງພື້ນຖານວັດຖຸ, ເຕັກນິກຄົນຈຳເປັນຂອງລະບອບສັງຄົມນິຍົມ, ເຮັດໃຫ້ເສດຖະກິດແຫ່ງຊາດມີພື້ນຖານກະສິກຳ, ປ່າໄມ້, ອຸດສາຫະກຳຂະຫຍາຍຕົວ, ກໍ່ສ້າງ ແລະ ບູລະນະການພົວພັນແຫ່ງການຜະລິດສັງຄົມນິຍົມ, ຮັບປະກັນໃຫ້ບັນດາພາກສ່ວນເສດຖະກິດສັງຄົມນິຍົມກວມຖານະຄອບຄອງໃນພື້ນຖານເສດຖະກິດແຫ່ງຊາດ. ກອງປະຊຸມໄດ້ວາງນະໂຍບາຍການຕ່າງປະເທດຂອງພັກອອກຄື ຍຶດໝັ້ນໃນແນວທາງຕ່າງປະເທດ, ສັນຕິພາບ, ເອກະລາດ, ມິດຕະພາບ, ເພີ່ມທະວີຢ່າງບໍ່ຢຸດຢັ້ງຄວາມສາມັກຄີແບບພິເສດ, ການຮ່ວມສຳພັນສູ້ຮົບ ແລະ ການຮ່ວມມືຮອບດ້ານກັບຫວຽດນາມ ແລະ ກຳປູເຈຍອ້າຍນ້ອງ, ສາມັກຄີແໜ້ນແຟ້ນ ແລະ ຮ່ວມມືຮອບດ້ານກັບສະຫະພາບໂຊວຽດ ແລະ ບັນດາປະເທດສັງຄົມນິຍົມ, ຍາດແຍ່ງເອົາການເປັນໃຈກາງສະໜັບສະໜູນຈາກບັນດາຂະບວນການປະຕິບັດ ແລະ ປະຊາຊົນທີ່ຮັກຫອມສັນຕິພາບ ແລະ ຄວາມເປັນທຳໃນໂລກ. ທິດນຳໃນການກໍ່ສ້າງພັກແມ່ນ ກໍ່ສ້າງພັກໃຫ້ໜັກແໜ້ນ, ເລີ່ມແຂງແຮງຢ່າງແທ້ຈິງທັງສາມດ້ານ: ການເມືອງ, ແນວຄິດ ແລະ ການຈັດຕັ້ງ. ການກໍ່ສ້າງພັກຕ້ອງຕິດພັນຢ່າງສະໜິດແໜ້ນກັບຂະບວນການປະຕິບັດຂອງມະຫາຊົນ ໃນການປະຕິບັດໜ້າທີ່ການເມືອງຂອງພັກໃນແຕ່ລະໄລຍະ. ການປັບປຸງ ແລະ ຂະຫຍາຍພັກ ຕ້ອງຕິດພັນກັບການປັບປຸງບູລະນະກົງຈັກລັດ ແລະ ບັນດາອົງການຈັດຕັ້ງມະຫາຊົນ, ກໍ່ສ້າງ ແລະ ປັບປຸງການຈັດຕັ້ງຂອງພັກ ຕ້ອງສົມທົບກັບການເຊີດຊູຄຸນນະພາບຂອງພະນັກງານ ແລະ ສະມາຊິກ, ຕ້ອງຮັບປະກັນເອົາຜູ້ທີ່ມີມາດຖານຄົບຖ້ວນເຂົ້າພັກ ແລະ ຕ້ອງເອົາຜູ້ທີ່ບໍ່ມີມາດຖານອອກຈາກພັກ. ທິດທາງ, ໜ້າທີ່ ແລະ ບັນດາຈຸດໝາຍໃຫຍ່ກ່ຽວກັບເສດຖະກິດສັງຄົມຂອງແຜນການ 5 ປີແຫ່ງລັດຄັ້ງທີ 1 1981 ຫາ 1985, ຂະຫຍາຍກະສິກຳ, ປ່າໄມ້, ຫັດຖະກຳ, ອຸດສາຫະກຳນ້ອຍ, ສູ້ຊົນກໍ່ສ້າງພື້ນຖານວັດຖຸຈຳນວນໜຶ່ງທີ່ຈຳເປັນໃຫ້ໄດ້ໃນເບື້ອງຕົ້ນ, ເຊິ່ງຕົ້ນຕໍແມ່ນກໍ່ສ້າງລະບົບຄົມມະນາຄົມ, ຂົນສົ່ງໄປສະນີ, ໂທລະຄົມມະນາຄົມ, ຈັດຕັ້ງຂອດແຈກຢາຍຈະລາຈອນ ເພື່ອຮັບປະກັນການຊຸກຍູ້ການຜະລິດໃຫ້ຂະຫຍາຍຕົວ, ຕ້ອງນຳໃຊ້ຫ້າພາກສ່ວນເສດຖະກິດໃຫ້ດີ, ແຕ່ເອົາໃຈໃສ່ເປັນພິເສດການຊ່ວຍເຫຼືອໃຫ້ເສດຖະກິດຂອງລັດ ແລະ ເສດຖະກິດລວມໝູ່ມີການຂະຫຍາຍຕົວ, ກໍ່ສ້າງເສດຖະກິດສູນກາງໄປພ້ອມກັບການອອກແຮງງານ, ກໍ່ສ້າງເສດຖະກິດທ້ອງຖິ່ນ, ຕ້ອງໃຊ້ທຸກວິທີການເພື່ອປັບປຸງບູລະນະ ແລະ ເປີດກວ້າງບັນດາລະບົບການສຶກສາ, ການປະສານສົມທົບລະຫວ່າງເສດຖະກິດກັບວຽກງານ ປກສ ປກສ, ປັບປຸງ ແລະ ເພີ່ມທະວີການຮ່ວມສຳພັນຮ່ວມມືທາງດ້ານເສດຖະກິດກັບຫວຽດນາມ ແລະ ກຳປູເຈຍ. ບົນພື້ນຖານສະເໝີພາບ, ຕ່າງຝ່າຍຕ່າງມີຜົນປະໂຫຍດ, ປັບປຸງບູລະນະກົງຈັກຄຸ້ມຄອງເສດຖະກິດ, ປະຕິບັດລະບອບລວມສູນປະຊາທິປະໄຕຢ່າງເຄັ່ງຄັດ. ພວກເຮົາຍັງມີຂ່າວທ້ອງຖິ່ນອີກຈຳນວນໜຶ່ງທີ່ໜ້າສົນໃຈມານຳສະເໜີ. ໄປທີ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາປະຊາຊົນແຂວງຫຼວງນ້ຳທາຊຸດທີ 4. ໃນກອງປະຊຸມໄດ້ຍົກໃຫ້ເຫັນການຈັດຕັ້ງປະຕິບັດແຜນການເຄື່ອນໄຫວ 5 ປີ 2021 ຫາ 2025. ອົງການກວດກາລັດແຂວງແຕ່ລະຂັ້ນໄດ້ເປັນເຈົ້າການໂຄສະນາເຜີຍແຜ່ກົດໝາຍວ່າດ້ວຍການກວດກາລັດ, ກົດໝາຍວ່າດ້ວຍການຕ້ານການສໍ້ລາດບັງຫຼວງ, ກົດໝາຍວ່າດ້ວຍການແກ້ໄຂຄຳຮ້ອງທຸກ, ຍຸດທະສາດຕ້ານການສໍ້ລາດບັງຫຼວງ ໄລຍະແຕ່ປີ 2023 ຫາ 2030, ນິຕິກຳຕ່າງໆກ່ຽວກັບວຽກງານກວດກາຢ່າງເປັນຂະບວນການກວ້າງຂວາງ, ນັບແຕ່ຂັ້ນແຂວງລົງຮອດຂັ້ນບ້ານ, ເຊິ່ງໄດ້ເຮັດໃຫ້ພະນັກງານລັດຖະກອນ, ທະຫານ, ຕຳຫຼວດ ແລະ ປະຊາຊົນບັນດາເຜົ່າ ມີຄວາມຮັບຮູ້ເຂົ້າໃຈຕໍ່ຄວາມໝາຍຄວາມສຳຄັນຂອງວຽກງານກວດກາ. ອົງການກວດສອບລັດແຂວງໄດ້ຕິດຕາມກວດກາການລັກລອບຊື້ຂາຍດິນລຽບຟາກທາງບ້ານສົບຕຸດ ຫາບ້ານນາໂຮມ ເມືອງຫຼວງນ້ຳທາ, ເຫັນວ່າບໍລິສັດພວງວິໄລ ແມ່ນໄດ້ຊື້ນຳປະຊາຊົນສອງບ້ານ ຈຳນວນ 107 ເຮັກຕາ, ສ່ວນ 95 ເຮັກຕາ ແມ່ນປະຊາຊົນບ້ານນ້ຳກ່ອຍ ເອົາດິນລວມບ້ານທົດແທນການຂູດທາງເຂົ້າບ້ານ. ລົງກວດກາການບຸກລຸກຖາງປ່າປ້ອງກັນແຫ່ງຊາດ ພູສາມຍອດ ເຂດບ້ານຫົວຫ້ວຍໄມ້ເຮ້ຍ, ບ້ານນ້ຳປີກ ເມືອງຫຼວງນ້ຳທາ, ພົບເຫັນພະນັກງານ ແລະ ປະຊາຊົນລັກລອບຖາງປ່າເພື່ອປູກຕົ້ນຢາງພາລາຈຳນວນ 81.3 ກວ່າເຮັກຕາ. ໄດ້ດຳເນີນແກ້ໄຂພາຫະນະທີ່ບໍ່ຖືກຕ້ອງພາຍໃນແຂວງ. ມາຮອດປັດຈຸບັນມີຜູ້ແຈ້ງເສຍພາສີອາກອນທັງໝົດ 214 ຄັນ, ແກ້ໄຂສຳເລັດແລ້ວທັງໝົດ. ນອກນັ້ນຍັງໄດ້ຕິດຕາມກວດການຳເຂົ້າພາຫະນະແຕ່ປີ 2019 ຫາ 2025 ເຊິ່ງມີການນຳເຂົ້າ ແລະ ເສຍພາສີອາກອນຢູ່ດ່ານສາກົນບໍ່ເຕັນທັງໝົດ 2,909 ຄັນ, ສາມາດເກັບລາຍຮັບເຂົ້າງົບປະມານໄດ້ 98 ຕື້ກວ່າກີບ. ໂອກາດດັ່ງກ່າວ, ສະມາຊິກສະພາປະຊາຊົນແຂວງກໍໄດ້ພ້ອມກັນປະກອບຄຳຄິດຄຳເຫັນ ຂອງວຽກງານອົງການກວດກາລັດແຂວງ ແລະ ອົງການກວດສອບປະຈຳພາກເໜືອ 2 ພ້ອມທັງມີຄຳເຫັນເຈາະຈິ້ມຫຼາຍບັນຫາທີ່ສຳຄັນຕໍ່ວຽກງານດັ່ງກ່າວ ແລະ ໄດ້ມີການຊີ້ແຈງອະທິບາຍຕໍ່ຜູ້ແທນກອງປະຊຸມ. ເມືອງຮຸນ ແຂວງອຸດົມໄຊ ຈັດກອງປະຊຸມຮັບຮອງເອົາຂໍ້ມູນຜົນການປະເມີນຕາມດຳລັດ 348/ລບ. ກອງປະຊຸມໄດ້ຜ່ານບົດສະຫຼຸບກ່ຽວກັບການປະເມີນຕາມດຳລັດເລກທີ 348/ລບ ປະຈຳປີ 2025 ອີງຕາມຜົນການປະເມີນມາດຕະຖານພົ້ນທຸກ ແລະ ມາດຕະຖານພັດທະນາຕາມດຳລັດ 348/ລບ. ໃນນີ້ໄດ້ຍົກໃຫ້ເຫັນເນື້ອໃນ ແລະ ເປົ້າໝາຍຂອງການປະເມີນຮອດບ້ານ ຕາມຫົກກຸ່ມວຽກ. ການຮັບປະກັນເນື້ອໃນທີ່ລະບຸຢູ່ໃນໝວດທີ 2 ມາດຕາທີ 4 ຫາ 5 ແລະ ໝວດທີ 3 ມາດຕາທີ 7 ຫາ 8 ຂອງດຳລັດ 348/ລບ ຄືມາດຕະຖານຄອບຄົວພົ້ນທຸກ, ບ້ານພົ້ນທຸກ ແລະ ມາດຕະຖານຄອບຄົວພັດທະນາ, ບ້ານພັດທະນາ. ເປົ້າໝາຍຂອງການປະເມີນແມ່ນສຸມໃສ່ຈັດຕັ້ງປະຕິບັດຢູ່ໃນ 92 ບ້ານ. ໃນນີ້ມີເປົ້າໝາຍສ້າງເປັນບ້ານພົ້ນທຸກຈຳນວນຫ້າບ້ານ ແລະ ເປົ້າໝາຍສ້າງເປັນບ້ານພັດທະນາຈຳນວນ 10 ບ້ານ ປະຈຳປີ 2025. ດ້ານຂໍ້ມູນພື້ນຖານ, ຜົນສຳຫຼວດຕົ້ນສະໄໝປີ 2022 ມີ 95 ບ້ານ, ຫຼຸດລົງສາມບ້ານ, ມີ 15,957 ຄອບຄົວ, ເພີ່ມຂຶ້ນ 1,157 ຄອບຄົວ ຫຼື 7.26 ສ່ວນຮ້ອຍ. ທຽບໃສ່ຕົ້ນສະໄໝ ມີ 14,798 ຄອບຄົວ, ສະມາຊິກໃນຄອບຄົວທັງໝົດ 87,693 ຄົນ ແລະ ດ້ານການພົ້ນທຸກຂັ້ນຄອບຄົວ ປະກອບມີ 10,863 ຄອບຄົວ, ພົ້ນທຸກກວມເອົາ 68.07 ສ່ວນຮ້ອຍ. ທຽບໃສ່ຂໍ້ມູນຕົ້ນສະໄໝປີ 2022 ທຽບໃສ່ແຜນປີ 2025 ແມ່ນບັນລຸ 100 ສ່ວນຮ້ອຍ. ດ້ານການພັດທະນາປະກອບມີ 9,514 ຄອບຄົວ, ຄອບຄົວພັດທະນາກວມເອົາ 59.62 ສ່ວນຮ້ອຍ. ຂັ້ນບ້ານມີບ້ານພັດທະນາ 46 ບ້ານ, ກວມເອົາ 50 ສ່ວນຮ້ອຍຂອງບ້ານທັງໝົດ. ແລະ ທິດທາງແຜນການປີ 2026 ແມ່ນຈະໄດ້ສືບຕໍ່ສູ້ຊົນສ້າງບ້ານພົ້ນທຸກ, ໂດຍສະເພາະແມ່ນສ້າງຄອບຄົວໃຫ້ເພີ່ມຂຶ້ນ 11,395 ຄອບຄົວ, ສ້າງບ້ານພົ້ນທຸກທົ່ວເມືອງໃຫ້ໄດ້ 74 ບ້ານ ແລະ ສ້າງຄອບຄົວພັດທະນາທົ່ວເມືອງໃຫ້ເພີ່ມເປັນ 10,410 ຄອບຄົວ ແລະ ສ້າງບ້ານພັດທະນາໃຫ້ເພີ່ມເປັນ 54 ບ້ານ. ສູ້ຊົນສ້າງບ້ານພົ້ນທຸກແຕ່ປີ 2026 ໃຫ້ໄດ້ຈຳນວນຫ້າບ້ານ, ສ້າງບ້ານພັດທະນາໃຫ້ໄດ້ແປດບ້ານ ແລະ ສູ້ຊົນສ້າງຈຸດສຸມບ້ານໃຫຍ່ໃຫ້ເປັນຕົວເມືອງນ້ອຍໃນຊົນນະບົດໃຫ້ໄດ້ໜຶ່ງບ້ານ ເພື່ອເປັນໃຈກາງທາງດ້ານການເມືອງ, ເສດຖະກິດ ແລະ ວັດທະນະທຳສັງຄົມ. ທັງໝົດນີ້ຄືການລາຍງານຂ່າວເຊົ້າລຸ້ນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂອບໃຈທຸກທ່ານທີ່ໃຫ້ກຽດຕິດຕາມຮັບຊົມ, ແລ້ວກັບມາຕິດຕາມການລາຍງານຂ່າວນຳພວກເຮົາໄດ້ຕື່ມໃນຂ່າວພາກຕໍ່ໄປ. ສຳລັບພາກນີ້, ໂຄສົກທັງສອງພ້ອມດ້ວຍທີມງານຂ່າວຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.